ຄືກັນແທ້ ສອງພີ່ນ້ອງ. ຕົວະບໍ່ໄດ້ເລີຍນີ້ເນາະ ພີ່ນ້ອງເນາະ. ຄວາມຈິງ. ບໍ່ ອັນນ່າ ວ່າຄັນວ່າຕົວະຄົນບໍ່ໄດ້ເລີຍວ່າ. ຜູ້ນີ້ເດ້ ສະບາຍດີ ໂມ. ຢູ່ເຮືອນເອື້ອຍນີ້ ເອື້ອຍນີ້ກໍແບບລາວເປັນແມ່ຮ້າງຄືກັນ. ເອົ້າ ແມ່ຮ້າງຄືກັນອີກ. ໂດຍ ບັດແລ້ວລາວເປັນແມ່ຮ້າງ ລູກລາວໃຫຍ່ໝົດແລ້ວ ແລ້ວກໍລາວໄປຂາຍ ຄືອັນແບບໄປຮັບຈ້າງລ້າງຖ້ວຍລ້າງບ່ວງໃຫ້ເຂົາແຫຼະ ແລ້ວກໍໃຫ້ເຮົາຢູ່ຫັ້ນນະ. ອັນຕອນເວລາລາວແບບເສບຢາ ແລ້ວກໍຈົ່ມຢູ່ແບບນັ້ນຫັ້ນແຫຼະ ເວົ້າ ຖ້າວ່າເຮົາຕອບແລ້ວຖືວ່າຕົບຕີເລີຍ ອັນນັ້ນຫັ້ນນະ. ຫຼອນ. ແມ່ນ. ຫຼອນຢານະ ຄັນຊິເວົ້າກໍໄດ້ເນາະ. ຕອນນີ້ຄື ເຈົ້າ ນີ້ນະ ແບບຢູ່ນີ້ແບບໃຄແນ່ວ່າ ຢູ່ໄປຮັບຈ້າງເພິ່ນນີ້ຍັງມີຢູ່ເຂົ້າກິນ ຕອນຢູ່ນຳຜົວນະ ໂອ້ຍ ລຳຄານເດ້ ເຂົ້າກິນບາງມື້ມີ ບາງມື້ບໍ່ມີ. ອັນນີ້ລະປະຜົວມາລະໄປຫາເຮັດ ໃຄແນ່ ໃຄແນ່ ພໍໄດ້ຊື້ເຂົ້າ ຖ້າກິນແລ້ວກໍຈົ່ມ. ເຈົ້າກໍແມ່ຮ້າງບໍ່? ແມ່ຮ້າງ ແມ່ຮ້າງລາວຈັກນັ່ງຊຸມຢູ່ທີ່ເຮົາ ອັນ ພີ່ຫຍັບເຂົ້າມານັ່ງໃກ້ກັນ ພີ່ຊັນ. ເມືອແລ້ວກະລາວຕົບລາວຕີຫັ້ນນະ ແບບເຮົາບໍ່ມີພີ່ນ້ອງເດ້ຢູ່ພຸ້ນເດ້. ລາວຕົບລາວຕີໜ້າຈົນວ່າຖືວ່າອອກເລືອດໝົດ ເລືອດຈົນກ້ຳຢູ່ຕາຢູ່ປາກຢູ່ສົກ ໂອ້ ຫຍັງຫັ້ນນະ. ລາວເມືອຢູ່ບ້ານລາວ ລາວກິນຢາຝິ່ນແດ່ຫັ້ນນະ ຢາບ້າແດ່ ສອງຢ່າງ ຂໍອະນຸຍາດເດີ. ໂອ້. ເອົາ ພີ່ນ້ອງເອີຍເນາະ ກາບທັກທາຍພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ຍາມບັນຍາກາດຕອນທ່ຽງໆເນາະ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເອົາ ຕອນນີ້ບ່າວລີຢູ່ບ້ານແກ້ງແປເນາະ ຢູ່ບ້ານແກ້ງແປ ພໍດີບ່າວລີຕາມມາ ຕາມນ້ອງຄົນໜຶ່ງມາຕັ້ງແຕ່ບ້ານໜອງໄຊ ພີ່ນ້ອງເອີຍເນາະ. ຕັ້ງແຕ່ບ້ານຫຼາຍນ້ອຍເຮົາພຸ້ນແຫຼະ ພໍດີມີອັນນ້ອງຄົນໜຶ່ງກັບລູກຊາຍເພິ່ນໄປຂາຍໝາກມ່ວງວ່າຊັ້ນເນາະ. ບ່າວລີກໍໄດ້ຖາມໄຖ່ເພິ່ນກັບທີມງານ ຖາມໄປຖາມມາເພິ່ນບອກວ່າເພິ່ນເປັນອັນນ່າ ເປັນແມ່ຮ້າງເນາະ ແມ່ຮ້າງລູກສາມວ່າຊັ້ນເນາະ. ບ່າວລີກໍເລີຍອັນນ່າ ຕາມມາເບິ່ງເຮືອນຊານເພິ່ນກ່ອນ ເພິ່ນວ່າເປັນເຮືອນຊານເພິ່ນກໍເປັນຝາໄມ້ກະສາດເນາະ ເປັນເຮືອນຫຼັງນ້ອຍໆ ທຸກຍາກວ່າຊັ້ນ ພີ່ນ້ອງເອີຍເນາະ. ບ່າວລີເດີນທາງມາຄົນດຽວ ດຽວທີມງານກໍຊິເຂົ້າມາສົມທົບນຳກັນຢູ່ຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ. ໄປ ດຽວເຂົ້າໄປຖາມໄຖ່ນ້ອງເພິ່ນວ່າເພິ່ນຢູ່ກິນກັນແນວໃດຈັ່ງໃດ ຢູ່ກັນສອງຄົນ ສາມຄົນ ສາມແມ່ລູກວ່າຊັ້ນເນາະ. ໄປ ດຽວເຂົ້າໄປຖາມໄຖ່ລາວນຳກັນ ໂດຍ ມາ ພີ່ນ້ອງເອີຍ ບ່າວລີຖາມນ້ອງໄຊມາ ນ້ອງໄຊຖາມມາຂຶ້ນມາ ນ້ອງເພິ່ນບອກວ່າເຮືອນນ້ອງເພິ່ນເປັນຮ້ານຄ້ານ້ອຍໆວ່າຊັ້ນເນາະ. ບ່າວລີກໍເລີຍແວະຂຶ້ນມາ ມາຖາມ ມັນກໍແມ່ນເຮືອນນ້ອງເພິ່ນຢູ່ນີ້ພໍດີວ່າຊັ້ນເນາະ ພີ່ນ້ອງເນາະ. ເປັນເຮືອນ ເປັນຮ້ານຄ້ານ້ອຍໆ ກໍນີ້ແຫຼະ ຄືເຫັນນີ້ແຫຼະ ພີ່ນ້ອງເອີຍ. ແລ້ວກໍມີຝາໄມ້ກະຈາດຢູ່ທາງຫຼັງເນາະ. ບໍ່ຮູ້ວ່າອັນນີ້ເປັນເຮືອນລາວເລີຍບໍ່ ຫຼືວ່າສະເພາະຮ້ານຄ້າຊື່ໆ. ບ່າວລີກໍຍັງບໍ່ເຄີຍມາແວະຫາຈັກເທື່ອ ເຄີຍມາແຈກເຄື່ອງ ແຈກເຄື່ອງຊ່ອຍອ້າຍຕຽງຢູ່ຝັ່ງພຸ້ນ ໃຫ້ໄປຄຸຍກັນໃນບ້ານ ເພິ່ນແຈກຢູ່ຝັ່ງພຸ້ນ ແຕ່ວ່າຝັ່ງພີ້ຍັງບໍ່ເຄີຍເຂົ້າມາແຈກຈັກເທື່ອເນາະ ພີ່ນ້ອງເນາະ. ດຽວເຂົ້າມາເບິ່ງກ່ອນ ໃຊ່ ອ້າຍຊິເຂົ້າໄປທາງໃດ? ໃສ ສະບາຍດີ. ສະບາຍດີ ຂອບໃຈ. ຄືກັນແທ້ ສອງພີ່ນ້ອງ. ຕົວະບໍ່ໄດ້ເລີຍນີ້ເນາະ ພີ່ນ້ອງເນາະ. ຄວາມຈິງ. ບໍ່ ອັນນ່າ ວ່າຄັນວ່າຕົວະຄົນບໍ່ໄດ້ເລີຍວ່າ. ຜູ້ນີ້ເດ້ ສະບາຍດີ ໂມ ໂມບໍ່? ຜູ້ນີ້ກໍລູກເຈົ້າ. ອັນນີ້ແຫຼະໄປຂາຍ ໄປນຳກັນທີ່ນີ້ບໍ່? ມີລູກສາວສອງຄົນນີ້ ມີລູກສາມຄົນທັງໝົດຢູ່ເຮືອນທັງໝົດ. ດຽວ ອັນນີ້ໄມ້ນີ້ ຈະບີບຫົວ ໂອເຄ. ອັນນີ້ເຮືອນເຈົ້າບໍ່ນີ້ສາວ ຫຼືວ່າຮ້ານຄ້າຊື່ໆ? ບໍ່ແມ່ນ ອັນແບບມັນ ອັນນີ້ຫັ້ນແບບບໍ່ແມ່ນເຮືອນຂ້ອຍ ແບບຂ້ອຍປະຜົວ ຢ່າດີ ຢູ່ດີ ແບບປະຜົວມາ ບໍ່ໄດ້ລູກ ບໍ່ໄດ້ ບໍ່ໄດ້. ແບບບໍ່ມີເຮືອນຢູ່ຫັ້ນນະ ແບບປະຜົວມາບໍ່ມີເຮືອນຢູ່ແລ້ວ ຢູ່ເຮືອນເອື້ອຍນີ້ ເອື້ອຍນີ້ກໍແບບລາວເປັນແມ່ຮ້າງຄືກັນ. ເອົ້າ ແມ່ຮ້າງຄືກັນອີກ. ໂດຍ ບັດແລ້ວລາວເປັນແມ່ຮ້າງ ລູກລາວໃຫຍ່ໝົດແລ້ວ ແລ້ວກໍລາວໄປຂາຍ ຄືອັນແບບໄປຮັບຈ້າງລ້າງຖ້ວຍລ້າງບ່ວງໃຫ້ເຂົາແຫຼະ ແລ້ວກໍໃຫ້ເຮົາຢູ່ຫັ້ນນະ. ຢ່າດື້ ແບບອັນນ້ອງໄປຢູ່ນຳຜົວ ບັດນີ້ຜິດກັນນຳຜົວ ແລ້ວກັບມາ ກັບມາແລ້ວແບບບໍ່ມີເຮືອນຢູ່ຫັ້ນນະ ວ່າຊິໄປເຮັດວຽກເຮັດງານກໍໄປບໍ່ໄດ້ ຄາລູກເດ້ ແລ້ວອັນນີ້ມັນເປັນເຮືອນເອື້ອຍ ແລ້ວກໍ ດຽວຂໍໂທດເດີ ຜູ້ນີ້ເປັນນ້ອງຫຼືເປັນເອື້ອຍເຈົ້າ? ເປັນເອື້ອຍ. ເປັນເອື້ອຍ. ໂດຍ. ເພິ່ນແບບລູກເພິ່ນໃຫຍ່ໝົດແລ້ວ ແລ້ວກະເພິ່ນໄປຮັບຈ້າງ ແລ້ວກະໃຫ້ເຮົາຢູ່ ໃຫ້ນ້ອງຢູ່ ແລ້ວເຮືອນເອື້ອຍນະເຮັດໃໝ່ຫັ້ນຍັງບໍ່ແລ້ວເດ້ ຢູ່ເທິງນະ. ຢູ່ເທິງເປັນເຮືອນອັນນັ້ນ ຢູ່ເທິງເຮືອນເພິ່ນ. ເຮືອນເຮົາ ຕັ້ງໃໝ່. ອັນນີ້ແຫຼະໃຫ້ນ້ອງ ໂຕນັ້ນບໍ່? ແມ່ນແລ້ວ. ໂຕກໍ່ຫັ້ນເຮືອນເຈົ້າໂຕນະ. ໂດຍ. ແມ່ນ. ອັນນີ້ແລ້ວກະແບບລາວໃຫ້ຂ້ອຍຢູ່ ເຮັດແລ້ວນີ້ແບບນ້ອງເຂົາບໍ່ມີ ແບບສອງອ້າຍນ້ອງແບບປັນກັນຢູ່ຫັ້ນນະ ໃຫ້ນ້ອງຢູ່ ນ້ອງຍາກລູກນ້ອຍ ລູກເອື້ອຍນີ້ໃຫຍ່ແລ້ວກໍໄປຫາລ້າງຖ້ວຍລ້າງຈານໃຫ້ເພິ່ນ ແລ້ວມີ ແລ້ວກະເຮັດເຮືອນນັ້ນ ເຮືອນກໍຍັງບໍ່ແລ້ວເທື່ອ. ເອື້ອຍນະລູກສອງ ນ້ອງນະລູກສາມ. ລູກສາມກໍຍັງນ້ອຍ. ເປັນຜົວປ້າຄືກັນ. ແມ່ນ. ພີ່ນ້ອງເອີຍ ຂໍໂທດເດີ ຄືເອື້ອຍເຈົ້າຊື່ຫຍັງ? ຊື່ເຈົ້ານະ? ນາຍ. ຊື່ນາຍ. ແມ່ນ. ຈັກປີແລ້ວ? 30. 30 ປີ. ໂດຍ. ຜູ້ອັນເຈົ້າຊື່ຝົນເດ້ເນາະ. ໂດຍ ແມ່ນແຫຼະ. 28 ປີ. ໂດຍ. ພີ່ນ້ອງຖາມລາວຢູ່ເຮືອນນ້ອງໄຊ. ລູກເຈົ້າຈັກຄົນກໍ? ລູກສອງ. ລູກສອງຄົນ. ຜູ້ຊາຍຫຼືຜູ້ຍິງຮະ? ຍິງໜຶ່ງ ຊາຍໜຶ່ງ. ໂອເຄ ໂອເຄ ເພິ່ນຢູ່ໃສຊະດຽວນີ້? ລູກເຈົ້າ? ລູກນະ? ໂດຍ. ລູກຢູ່ເຮືອນແມ່ເພິ່ນ. ໄປຫຼິ້ນ. ໄປຫຼິ້ນ. ພີ່ນ້ອງ ປະກັບຜົວຫຶງແລ້ວບໍ່ຄືເຈົ້ານີ້? 3 ປີແລ້ວ. ຜົວປະຫຼືເຈົ້າປະຜົວ? ເຮົານີ້ແຫຼະປະຜົວ ແບບຜົວແບບລາວແບບໄປທາງອື່ນຫັ້ນນະ ແບບມັນໄປແບບຄືຊຸມື້ນີ້ ແນວເຈົ້າເວົ້າໄດ້ເຈົ້າກໍເວົ້າ ເວົ້າບໍ່ໄດ້ກໍບໍ່ເວົ້າເດີ. ກໍຄືກັນກັບເຈົ້າບໍ່? ແມ່ນບໍ່? ແມ່ນ ຄືກັນ. ເພາະວ່າຖາມລາວຢູ່ເຮືອນນ້ອງໄຊກໍ ແມ່ນ ແຕ່ວ່າອັນກໍແບບວ່າສະໄຕດຽວກັນເລີຍ. ສະໄຕດຽວກັນ. ແບບວ່າຫຼິ້ນຢາໝົດນັ້ນແຫຼະ. ກໍເລີຍອົດບໍ່ລົນທົນບໍ່ໄຫວກັບປະບາດນີ້. ແມ່ນ. ອັນຕອນເວລາລາວແບບເສບຢາແລ້ວກໍຈົ່ມຢູ່ແບບນັ້ນຫັ້ນແຫຼະ ເວົ້າ ຖ້າວ່າເຮົາຕອບແລ້ວຖືວ່າຕົບຕີເລີຍ ອັນນັ້ນຫັ້ນນະ. ຫຼອນ. ແມ່ນ. ຫຼອນຢານະ ຄັນຊິເວົ້າກໍໄດ້ເນາະ. ຕອນນີ້ຄື ເຈົ້າ ນີ້ນະ ແບບຢູ່ນີ້ແບບໃຄແນ່ວ່າ ຢູ່ໄປຮັບຈ້າງເພິ່ນນີ້ຍັງມີຢູ່ເຂົ້າກິນ ຕອນຢູ່ນຳຜົວນະ ໂອ້ຍ ລຳຄານເດ້ ເຂົ້າກິນບາງມື້ມີ ບາງມື້ບໍ່ມີ. ອັນນີ້ລະປະຜົວມາລະໄປຫາເຮັດ ໃຄແນ່ ໃຄແນ່ ພໍໄດ້ຊື້ເຂົ້າ ຖ້າຢາກໄດ້ນັ້ນຢາກໄດ້ນີ້ ກໍມີຄືກັນ. ເຂົ້າກິນນະພໍມີຢູ່ ໄປຮັບຈ້າງເພິ່ນແບບບໍ່ມີໃຜ ຕົກເດີ ຍາກນະ. ຊື້ເຂົ້າກິນ ດຽວນີ້ຊື້ເຂົ້າກິໂລຫັ້ນແຫຼະ ເຂົ້າເປັນເປົາກໍບໍ່ມີ. ບັດນີ້ແຫຼະ ຄືເຈົ້ານອນຢູ່ໃສ? ນອນນຳກັນນີ້ບໍ່ ຫຼືວ່ານອນ ນອນຢູ່ເຮືອນແມ່? ນ້ອງໄປນອນຢູ່ນີ້ ແຕ່ວ່າກິນຢູ່ນຳກັນນີ້ແຫຼະ ຫາກິນແລ້ວໃຜໄດ້ກໍກິນນຳກັນ. ຮ້ານຄ້ານີ້ເປັນຂອງໃຜຊະ? ຂອງເຈົ້ານີ້? ແມ່ນ. ແບບວ່າຊິໄປຮັບຈ້າງກໍໄປບໍ່ໄດ້ ແລ້ວກໍຊື້ເຄື່ອງເລັກໆນ້ອຍໆ ເອົາຫາແບບເຄື່ອງຫວຽດມາຂາຍນັ້ນນະ. ນ້ອງກໍລູກຍັງນ້ອຍນະ ໃຫ້ນ້ອງຢູ່ ເຮົາລູກໃຫຍ່ແລ້ວໄປຫາຮັບຈ້າງເພິ່ນ ແລ້ວກໍເຮັດສວນມັນໜຶ່ງ ຫາສວນມັນ ແລ້ວກໍປູກມັນແລ້ວກໍໄປຫາຮັບຈ້າງ ແລ້ວລ້າງຖ້ວຍໃຫ້ ພາລູກຢ່າດື້ ພາແມ່ຕີເດ້. ກຳລັງດື້ເນາະ ເສຍຫຍ້າກ່ອນ. ພີ່ນ້ອງ ອີກສອງຄົນຢູ່ໃສເກາະ ລູກເຈົ້ານະ? ໄປຫຼິ້ນໝົດແລ້ວ. ຢູ່ແຖວໃກ້ນີ້ບໍ່? ຢາກເຫັນເດ້ພີ່ນ້ອງ. ຍັງບໍ່ໄດ້ໃຫຍ່ແລ້ວຫວາ ຫຼືວ່າຈັ່ງໃດ? ໃຫຍ່ແລ້ວ ມັນເກີນແລ້ວ ເຮົາແລ້ວມັນຊິງເກີນ ຄົນ ຊິງໆລະໜ້ອຍ. ຄັນຢູ່ໄກລະຍະ ຄັນຢູ່ໃກ້ຢາກໃຫ້ ຄືຊິແມ່ນຫຼິ້ນເຮືອນ ຫຼິ້ນເຮືອນແມ່ເຖົ້າ. ຢ່າດອກ ໃຫ້ລາວອັນນັ້ນກໍໄດ້ ຄັນວ່າຢູ່ໄກລະບໍ່ເປັນຫຍັງ. ຜູ້ຊາຍຈັກຄົນ ຜູ້ຍິງຈັກຄົນກໍ? ຍິງສອງ ຊາຍ ຊາຍໜຶ່ງ ຊາຍຜູ້ດຽວນີ້. ຜູ້ນີ້ ຜູ້ໃດກົກ? ຜູ້ກົກແມ່ນເອື້ອຍ. ແມ່ນເປັນຜູ້ຍິງບໍ່? ແມ່ນ 11 ປີແລ້ວ. ຕອນປ້າກັບພໍ່ເພິ່ນອາຍຸຈັກປີ ຄືຜູ້ຫຼານຜູ້ນ້ອຍ? 4 4 ປີໜຶ່ງ. ແມ່ນ. ຕອນນີ້ຈັກປີແລ້ວຮະ? 6 2 ປີເນາະ. ແມ່ນ. ພີ່ນ້ອງ ຕອນເຈົ້າເອົາກັນນັ້ນ ເຈົ້າວ່າເຈົ້າໄດ້ອັນຜົວຫຼວງ ໄອ້ຫຼວງນ້ຳທາບໍ່? ແມ່ນ. ມາຢູ່ພີ້ບໍ່ ຫຼືເຈົ້າໄປຢູ່ນຳລາວ? ແບບທ່ຽວໄປທ່ຽວມາແນວນີ້ແຫຼະ ແລ້ວເຮັດວຽກນຳບໍລິສັດຊັນປີເປີນີ້ເດ້. ໂອ້ ແລ້ວກະທ່ຽວໄປທ່ຽວມາ ໄປຢູ່ນຳບໍລິສັດ ແລ້ວກະແບບບໍ່ໄດ້ມີເຮືອນຢູ່ຫັ້ນນະ ທ່ຽວໄປທ່ຽວມາ. ຍັງບໍ່ທັນຢູ່ ບໍ່ມີໝ່ອງຢູ່ເປັນຫຼັກເປັນແຫຼ່ງວ່າຊັ້ນຊະ. ແມ່ນ. ແບບວ່າເງິນຄຳບໍ່ແມ່ນວ່າລາວບໍ່ມີ ມີຄືກັນ ແຕ່ລາວຫັ້ນບໍ່ສ້າງ ບໍ່ເຮັດ ບໍ່ຫາຫັ້ນນະ. ກໍມີຄືກັນ ກັບຍ້ອນມັນເປັນແບບນັ້ນ ແລ້ວກະອົດບໍ່ໄດ້ ລູກກໍໃຫຍ່ສ່ຳນີ້ແລ້ວ ຍັງບໍ່ມີບ່ອນຢູ່ຫັ້ນນະ ບ່ອນແບບມັນເປັນຂອງຕົວເອງ ຍັງບໍ່ທັນໄດ້ມີ ແລ້ວກໍຢ່າຊະ. ຕອນນັ້ນຫັ້ນຢູ່ນຳບໍລິສັດ ຍ້າຍໄປນີ້ຍ້າຍໄປນັ້ນ. ຂໍໂທດເດີ ລູກກັບລາວເບິດເລີຍເຫຼືອວ່າສາມຄົນນະ? ແມ່ນ. ຫາກໍໄດ້ຜົວຜູ້ດຽວເນາະ. ແມ່ນ. ຄືເຈົ້ານັ້ນ ຂໍໂທດເດີ ຜົວເຈົ້າຢູ່ບ້ານໃດ ເປັນຄົນບ້ານໃດ? ຜົວຢູ່ບ້ານດົງໃນ. ຢູ່ບ້ານດົງ ໂຄອູເດ້ ບ້ານດົງໃນໂຄອູນະ. ອໍ ໃກ້ໆນີ້. ໂດຍ ໃກ້ໆນີ້. ເອີ ພີ່ນ້ອງເອີຍ ແຕ່ງງານຄັ້ງນີ້ບໍ່ ຄືເຈົ້ານີ້ກະ? ແບບແຕ່ງທຳມະດາ ຜູກຄໍຕໍ່ແຂນທຳມະດາ ບໍ່ໄດ້ຈັດງານໃຫຍ່. ທາງເຈົ້າກໍແຕ່ງຄັ້ງນີ້ແລ້ວ ນຳກັນຄັ້ງນີ້ແລ້ວ. ໂອ້ ພີ່ນ້ອງເອີຍເນາະ. ຖານະຄືກັນເລີຍ ເນາະ. ເອີ ຖ້າມາຄືກັນກໍໄດ້ ກໍເລີຍພາກັນຢູ່ເປັນໂສດຊີ້ບັດນີ້ຫັ້ນ. ພາກັນຢູ່ເປັນໂສດ ຢູ່ນຳລູກນຳເຕົ້າໄປກ່ອນຊີ້ກ່ອນ. ແມ່ນ. ພີ່ນ້ອງເອີຍເນາະ. ຈັກຄົນພີ່ນ້ອງຊຸມເຈົ້າ? ມີເກົ້າ. ເກົ້າ. ປາດໂທ້ ແມ່ຍິງມີແປດ ຊາຍໜຶ່ງ. ອັນບ່ອນຕອນນັ້ນ ອັນບ່າວນັ້ນໄປແຈກເຄື່ອງຫັ້ນນະ ເຮືອນຢູ່ບ່ອນກົກໝາກມີ້ຫັ້ນແມ່ນເຮືອນອ້າຍ. ໂຕໃດເດ້? ໃນຢູ່ເທິງຫັ້ນມີກົກໝາກມີ້ ຕອນນັ້ນລາວມາແຈກເຄື່ອງ. ຢູ່ລຸ່ມພຸ້ນລະຫວາ? ບໍ່ ໄປທາງນີ້ ຢູ່ເທິງມີກົກໝາກມີ້ ເຮືອນຫຼັງນ້ອຍໆ. ໃຜເຂົ້າມາ? ຢູ່ເທິງເຮືອນ ຕຽງທອງບໍ? ຢູ່ເທິງເຮືອນ ອ້າຍຕຽງທອງບໍ? ລາວເຂົ້າມາແຈກເຄື່ອງຕອນນັ້ນ. ອ້າຍຕຽງເຂົ້າມາເທື່ອໜຶ່ງບໍ? ໂດຍ ໂດຍ ແມ່ນແຫຼະ. ພີ່ນ້ອງ ທີ່ເຫຼືອເພິ່ນມີຄອບຄົວເບິດແລ້ວບໍ່? ມີໝົດແລ້ວ ສົມບູນເບິດແລ້ວ. ແມ່ນ. ເຫຼືອແຕ່ຊຸມເຈົ້າສອງຄົນນີ້. ແມ່ນ. ເອີຍ ພີ່ນ້ອງເອີຍເນາະ. ເຮັດເຮືອນນີ້ແລ້ວກໍໃຫ້ນ້ອງຢູ່ ເອື້ອຍໄປເຮັດກໍຍັງບໍ່ແລ້ວ. ເອົາ ດຽວຈັກໜ່ອຍຈັ່ງມີເວລາຈັ່ງຊິໄປເບິ່ງເຮືອນສາວຜູ້ນີ້. ໂດຍ ສ້າງຈັກປີແລ້ວເຮືອນເຈົ້າ? ຫາກະປີນີ້. ຫາກະສ້າງ. ຫາກະປີນີ້. ເອົາເງິນມາແຕ່ໃສສ້າງ? ໄປຫາລ້າງຖ້ວຍລ້າງເພິ່ນແດ່ ກໍຂາຍມັນ ຂາຍມັນບໍ່ແລ້ວ. ໄປຫາລ້າງຖ້ວຍເພິ່ນໃຫ້ເດືອນໜຶ່ງ 2 ລ້ານນີ້ແຫຼະ ແລ້ວກໍສຳລັບຜູ້ດຽວເດ້ ກໍກິນເຂົ້າແດ່ ໄດ້ເທື່ອເລັກເທື່ອໜ້ອຍມາ ແລ້ວກໍເຮັດໄປເນາະ. ພີ່ນ້ອງເອີຍ ຄືບໍ່ເຫັນເປີດຮ້ານ? ແບບໄປຂາຍເຄື່ອງເດ້ ແບບວ່າຊິນັ່ງເຝົ້າແຕ່ຮ້ານກະມັນບໍ່ກຸ້ມກິນ ມື້ໃດຢູ່ໃສແບບມີງານມີດອງກະເລາະຂາຍແນວນີ້ຫັ້ນນະ. ວ່າຊິເປີດຂາຍແຕ່ເຄື່ອງກະມັນແບບວ່າມັນບໍ່ແມ່ນວ່າຂາຍຫຼູຫຼາອີ່ຫຍັງ ຂາຍແຕ່ເຂົ້າໜົມເຂົ້າຕົ້ມ ພໍໄດ້ມີເງິນໄປອັນລູກໄປໂຮງຮຽນ. ວ່າຊິນັ່ງເຝົ້າແຕ່ຮ້ານກະມັນບໍ່ໄດ້ກິນຫັ້ນນະ. ຢູ່ໃສວ່າງານ ເຂົ້າໃຈຢູ່. ໂດຍ ຢູ່ໃສວ່າງານ ຢູ່ໃສວ່າດອງກະເຮົາໄປຂາຍພໍໄດ້ເອົາເງິນໃຫ້ລູກຫັ້ນນະ. ເຂົ້າໃຈຢູ່ ຮ້ານຄ້າຢູ່ບ້ານນອກເຮົາ. ແມ່ນ. ຍິ່ງມີເດັກນ້ອຍ ມັນບໍ່ພໍຊິໄດ້ກຳໄລດອກເນາະ. ແມ່ນ. ບໍ່ໄດ້ກຳໄລ. ບາງເທື່ອ ເຂົາເຈົ້າກິນກັນແລ້ວ. ແມ່ນ. ບາງເທື່ອກະໄດ້ຂາດທຶນພ້ອມ ອັນຜູ້ເອື້ອຍກົກຫັ້ນແບບເວົ້າກະຟັງຄວາມຢູ່ ເຂົາບໍ່ຊິກິນຫຼາຍ ໃຫ້ກິນກະກິນ ບໍ່ໃຫ້ກິນກະບໍ່ເວົ້າ ອັນເອື້ອຍຫັ້ນນະ. ເຂົ້າໃຈຢູ່ ຟັງຄວາມຢູ່ ອັນນີ້ຫັ້ນບໍ່ໃຫ້ກິນກະບໍ່ໄດ້ ຄືເຫັນນີ້ແຫຼະ. ເອົາຂຶ້ນມາພີ້ດູຫຼ້າ ຂຶ້ນມາພີ້ດູ. ປ່ຽນເຄື່ອງແລ້ວມານັ່ງຢູ່ນີ້. ປຽກບໍ່ ໄປຫຼິ້ນນ້ຳມາບໍ່ນະ? ແມ່ນ. ເພິ່ນນະ ເອົາ ທວງເອົາຄືກັນ. ເຈົ້າເບິ່ງຄືກັນບໍ່ລະ? ຄືຫັ້ນແຫຼະ. ເຈົ້າເບິ່ງບໍ່ຄືບໍ່? ບໍ່ ຄັນສົມມຸດວ່າລາວຕົວະຂ້ອຍວ່າບໍ່ໄດ້ແມ່ນພີ່ນ້ອງກັນນະ ບໍ່ເຊື່ອ. ຂ້ອຍບໍ່ເຊື່ອ ມັນຄືກັນເດ້. ນັ່ງດີໆ ຢ່າດື້ລູກ. ກວ້າງໜ້ອຍໜຶ່ງ ຜູ້ນີ້ບັດໜ້າແບບອີ່ຫຍັງ ແບບໜ້າມັນ ບໍ່ ມັນມີໝ່ອງຄື ໝ່ອງໃດໝ່ອງໜຶ່ງຄືກັນຢູ່. ມັນກໍບໍ່ໄດ້ຄືຫຼາຍເນາະ. ບໍ່ຄືຫຼາຍ ແຕ່ຄ້າຍໆ ແຕ່ຄືກັນ ໂຕແມ່ຮ້າງນີ້ລະຄືກັນ. ແຕ່ວ່າໜ້າຕາມັນຄ້າຍໆ ບ່ອນໜຶ່ງເນາະ. ໂອເຄ. ບ້ານເຮົາຫຼາຍ ແມ່ຮ້າງຢູ່ໃສ. ອົດບໍ່ໄດ້. ບໍ່ ກະຫຼາຍ ກະຫຼາຍຢູ່ ແທ້ເຮົາໄປມາຫຼາຍບ້ານຫຼາຍເມືອງກະ ອົດບໍ່ໄດ້. ສ່ວນຫຼາຍກະ ຊີ້ແຫຼະ ຄືທີ່ເຈົ້າເວົ້ານີ້ແຫຼະ ເປັນແມ່ຮ້າງຫຼາຍ. ແມ່ນແຫຼະ. ຜົວຕິດຢາ. ແມ່ນ. ຕິດຜູ້ແສດຜູ້ສາວ. ແມ່ນ. ຕິດຜູ້ສາວນຳຢູ່ບໍ່? ບໍ່. ສ່ວນຫຼາຍຄົນຫຼິ້ນຢາບໍ່ຕິດສາວ. ເປັນຢາແມ່ນບໍ່? ຕິດຜູ້ສາວນີ້ກໍຫຼາຍເດ້ ພີ່ນ້ອງ ທີ່ເຫັນມາທີ່ຜ່ານມາກໍໄດ້. ຄົນກິນຢາເຂົາບໍ່ໄດ້ຕິດຜູ້ສາວ ຕິດແຕ່ຢາຢ່າງດຽວກັບຫຼິ້ນໄພ້. ເປັນການພະນັນໄປເລີຍນະ ຂອງເສື່ອມຊັບທັງນັ້ນນະ ອັນນີ້ກໍໄດ້ເນາະ. ແລ້ວກໍເປັນໄປເລື້ອຍໆ ນະ. ຄືຜົວຂ້ອຍກັບຜົວລາວຄືກັນເລີຍ ຜົວຂ້ອຍກັບຜົວລາວ ກິນແລ້ວກໍຈົ່ມ. ເຈົ້າກໍແມ່ຮ້າງບໍ່? ແມ່ຮ້າງ. ແມ່ຮ້າງເຮົາຈັ່ງນັ່ງຊຸມຢູ່ເຮົາ ອັນ ເປັນຫຍັງເຂົາມານັ່ງໃກ້ກັນພີ້ຊັ້ນ? ບໍ່ ສຳພາດລາວກ່ອນ. ມານັ່ງນຳກັນພີ້ໂລດກໍໄດ້ ບໍ່ເປັນຫຍັງ. ແມ່ຮ້າງຄືກັນອີກນີ້ກໍໄດ້. ໂອ້ຍ ພີ່ນ້ອງເອີຍເນາະ. ເຮົາກໍໄປຂາຍເຄື່ອງ ຫາກໍມາໄປຂາຍຢູ່ພຸ້ນ ອັນແບບບໍ່ໝົດ ແລ້ວໄປຂາຍຢູ່ເທິງພຸ້ນຕໍ່. ເບິດແລ້ວບໍ່ ເຈົ້າຂາຍຢູ່ນີ້? ໄປໝົດແລ້ວ ແລ້ວກໍມານັ່ງພັກຜ່ອນ. ໄລ່ເທື່ອໜຶ່ງ 60. ສະບາຍດີລະ ສະບາຍດີດູນາງ. ຈັກປີແລ້ວຫັ້ນ? ພີ່ຫັນໜ້າມາ ພີ່ຫັນໜ້າມາ ຫັນໜ້າມາ ນັ່ງເລີຍດິ. ເຈົ້າຊື່ຫຍັງລູກ? ຊື່ຫຍັງນະ? ຊື່ຊິງຊິງ. ຊິງຊິງ. ໂດຍ. ຈັກປີແລ້ວ? 11. 11 ປີ ລູກກົກ ຜູ້ນີ້ລູກກົກບໍ່? ແມ່ນແລ້ວ ຜູ້ທີສອງ. ອີນ້ອຍໄດ້ໄປໃສ? ຜູ້ທີສອງຄືຊິແມ່ນໄປຫຼິ້ນແລ້ວຕິ. ຄັນຊ່ຳນີ້ແລ້ວກໍຊິໂອເຄຢູ່. ພີ່ນ້ອງ ເພິ່ນໃຫຍ່ເພິ່ນຈັກຄວາມແລ້ວເດ້. ມີແຕ່ຜູ້ນ້ອຍນີ້ແຫຼະ ກິນ ຕື່ນເຊົ້າມາລະກິນຈັກເທົ່າໃດ. ຄືວ່າຫັ້ນແຫຼະ ກຳໄລມັນບໍ່ໄດ້ຊ້ຳ. ວ່າຢາກໄດ້ອັນຂາຍເຄື່ອງ ຢາກໄດ້ເງິນເກັບ ມັນບໍ່ທັນ ມັນບໍ່ມີ ພໍໄດ້ຫາເຊົ້າກິນແລງແນວນີ້ແຫຼະ. ເບິດມື້ຈັກຖົງຫາມ ຈະກິນຂະໜົມໃຫ້ລູກ? ລູກກິນຫຼາຍບໍ່ຂະໜົມນະ? ເບິດມື້ຈັກຖົງ? ກິນຫຼາຍຫຼືກິນໜ້ອຍ? ເວົ້າມາເບິ່ງ. ມື້ລະສີ່ຫ້າຖົງບໍ່ຕ່ຳແລ້ວເບິ່ງ. ເຂົ້າໂຮງຮຽນຢູ່ບໍ່? ມີຄົນເຂົ້າໂຮງຮຽນຢູ່ບໍ່? ເຂົ້າໝົດຫັ້ນແຫຼະ. ເຂົ້າໝົດທຸກຄົນ. ໂດຍ. ຮອດ ປໍ ໃດແລ້ວນະນາງ? ອັນນີ້ ປໍ 5. ຮອດ ປໍ 5 ແລ້ວ. ເປັນຫຍັງແດ່ແລ້ວຫະ? ບວກເລກເປັນຢູ່ບໍ່ລະ? ເປັນຢູ່ບໍ່? ເປັນຫຍັງໃນພາສາລາວໄດ້ໄປແລ້ວ ແຕກໄປແລ້ວ. ໄດ້ ຫຼືຍັງບໍ່ທັນໄດ້? ໄດ້. ພີ່ນ້ອງ ຊິໄລ່ລຽກກັບນ້ອງໄຊຕິເນາະ. ນ້ອງໄຊລາວວ່າລາວເປັນພີ່ນ້ອງກັບເຈົ້າ. ແມ່ນ. ເປັນພີ່ນ້ອງແບບໃດ? ພີ່ນ້ອງແບບອັນນັ້ນ ແມ່ເຖົ້າຂອງລາວຫັ້ນເອື້ອຍ ແລ້ວແມ່ເຮົາເປັນນ້ອງ. ເອົາ ພີ່ນ້ອງໃກ້ໆກັນນີ້ຊະ. ແມ່ນ. ຊຸມເຈົ້າຈັກຢູ່ບໍ່ ຊຸມເຮົາໄປເຮັດເຮືອນເຮັດຊານໃຫ້ລາວ? ຮູ້ ຮູ້ຢູ່. ພີ່ນ້ອງ ລາວມາເຊີນເຈົ້າໄປຂຶ້ນເຮືອນບໍ່ ຫຼືວ່າເຈົ້າຕັ້ງໄປຂາຍເຄື່ອງ? ແບບເຊີນໃຫ້ໄປ ແລ້ວກໍໄປຂາຍເຄື່ອງເລີຍ. ໄປຂາຍເຄື່ອງນຳເລີຍ. ໂດຍ. ພີ່ນ້ອງເອີຍເນາະ. ພໍ່ລາວຫັ້ນມາເຊີນ. ຄືພໍດີນ້ອງເພິ່ນໄປອັນ ພໍ່ເຮົາຢູ່ໄກ. ຮະ ຢູ່ໃສ ຢູ່ໃສພໍ່ເຈົ້າ? ຢູ່ໄກ. ມຶງຄິດຮອດພໍ່ເຈົ້າຢູ່ບໍ່? ບໍ່ ຕີແມ່ຕະຫຼອດ. ຕີແມ່ຕະຫຼອດ. ແລ້ວປະກັນ ແລ້ວກໍປະກັນບາດນີ້. ແມ່ເຈົ້າໄຫ້ບໍ່ລູກ? ໄຫ້ບໍ່? ແມ່ໄຫ້ບໍ່? ອັນ ກໍແມ່ນຢູ່ ລາວເວົ້າຢູ່ພຸ້ນວ່າຜົວເຕະຜົວຕີ. ແມ່ນ. ເລື້ອຍແມ່ນບໍ່? ໂດຍ. ແບບເມື່ອຢູ່ອັນນັ້ນຕອນປີ 2019 ນີ້ແຫຼະ ປີ 2020 ນີ້ ຕອນຊ່ວງໂຄວິດຫັ້ນເດ້. ອັນເມື່ອແລ້ວກະລາວຕົບລາວຕີຫັ້ນນະ ແບບເຮົາບໍ່ມີພີ່ນ້ອງເດ້ຢູ່ພຸ້ນເດ້. ລາວຕົບລາວຕີໜ້າຈົນວ່າຖືວ່າອອກເລືອດໝົດ ເລືອດຈົນກ້າມຢູ່ຕາຢູ່ປາກຢູ່ສົກ ໂອ້ ຫຍັງຫັ້ນນະ. ລາວເມື່ອຢູ່ບ້ານລາວ ລາວກິນຢາຝິ່ນແດ່ຫັ້ນນະ ຢາບ້າແດ່ ສອງຢ່າງ ຂໍອະນຸຍາດເດີ. ໂອ້ ເວົ້າໄປຕາມຕົງ. ບໍ່ເປັນຫຍັງ ບໍ່ເປັນຫຍັງ. ແບບລາວຫຼິ້ນຢາຝິ່ນແດ່ ຫຼິ້ນຢາແດ່ ເຮົາບັດເຮົາເປັນເມຍເນາະ ເຮົາກໍທຳມະດາແຫຼະ ຢາກໄດ້ແບບຄືໝູ່ຫັ້ນນະ. ແບບຈົ່ມເວົ້າວ່າເບິ່ງເພິ່ນເບິ່ງໂຕແດ່ດູວ່າ ກິນແລ້ວບໍ່ຮູ້ຈັກເຮັດຫຍັງຫັ້ນນະ. ມັນກໍບໍ່ໄດ້ເວົ້າຫຍັງ ລຸກຂຶ້ນແລ້ວກະຈັບໄມ້ທີ່ເຂົາຫຼິ້ນຢາຝິ່ນຫັ້ນນະ ແທງໃສ່ໜ້າຜາກເຮົາ ຄືວ່າອອກເລືອດເຕັມ. ໂອ້ໂຫ. ແລ້ວກະມີແມ່ເຖົ້າຄົນໜຶ່ງຫັ້ນນະ ແມ່ເຖົ້າຢູ່ເຮືອນຫັ້ນແຫຼະ ໄປເອົາໃບໝາກຫຸ່ງຫັ້ນນະ ໄປຄາງໃບໝາກຫຸ່ງ ແລ້ວແປະໆໆໃສ່ໜ້າເຮົາ. ແລ້ວຕັ້ງແຕ່ນັ້ນມາແລ້ວກະ ຖືວ່າບໍ່ເວົ້າແລ້ວ ຕັດສິນໃຈວ່າຊິກັບມາບ້ານ ແນວນັ້ນຫັ້ນນະ. ອັນພົບ ອັນນັ້ນແມ່ເຖົ້າກະ ແມ່ເຖົ້າກະ ແມ່ຍ່າກະ ນ້ອງອາກະຊ່ອຍຢູ່ ແບບ ເພິ່ນດີຢູ່. ແມ່ນ ກະດີຢູ່ ເພິ່ນກະເບິ່ງແຍງເຮົາດີຢູ່. ບາດແລະ ເພິ່ນຕີແລ້ວກະ ເພິ່ນກະເຂົ້າຂ້າງຫ້າມ ຫ້າມກະບໍ່ທັນແລ້ວ ແຕ່ວ່າແຖວໜ້ານີ້ມັນເພິ່ນຕີ ເພິ່ນຕົບເພິ່ນຕີໝົດແລ້ວ. ຖືວ່າຕາກະກ້ຳອອກເລືອດ ແຕ່ວ່າບໍ່ໄດ້ໂທຫາພໍ່ແມ່ທາງນີ້ ຢ່າປາກ ພໍ່ແມ່ ບໍ່ໄດ້ໂທຫາພໍ່ແມ່ທາງນີ້. ຢູ່ຜູ້ດຽວນີ້ລະ ໂທຫາແລ້ວກະຢ້ານເຂົາເປັນຫ່ວງ ເພາະວ່າມັນໄກເດ້ ໄປຫາບໍ່ໄດ້. ຜິດກັນບາດນີ້ ເອື້ອຍນ້ອງຫັ້ນອຸ້ມໝົດ ກະໂຕເຮົາມັນຕີບໍ່ໄດ້ ແລ້ວກະເອົາຜ້າຕີນລາວມາຢັນຕີນເຮົານີ້ ເຕັມເດືອນໜຶ່ງໃສ່ເກີບບໍ່ໄດ້. ມັນອັນນີ້ເຈັບຫັ້ນນະ ມັນ ລາວຢຽບຫັ້ນນະ ລາວເອົາຢັນ ເອົາຕີນລາວຢັນ ແລ້ວຈົນໃສ່ເກີບບໍ່ໄດ້. ຕັ້ງແຕ່ນັ້ນມາກິນເຂົ້າກັບນ້ຳຕາ ອົດເຕັມປີໜຶ່ງຈັ່ງໄດ້ກັບມາ. ກັບມາແລ້ວ ອົດທົນຢູ່ນຳຜົວຫັ້ນ. ໂດຍ. ປີໜຶ່ງ. ໂດຍ. ທີ່ເພິ່ນຕີ ແມ່ນ ແລກໆກໍບໍ່ໄດ້ເປັນຫຍັງ ວ່າໂອເຄຢູ່ໃໝ່ໆ. ກະລາວຫຼິ້ນຢາທຳມະດານີ້ແຫຼະ ແຕ່ກະຄິດວ່າອົດທົນຫັ້ນນະ ຫຼິ້ນຢາທຳມະດາ ຢາບໍ່ຕົບບໍ່ຕີຫັ້ນນະ. ແບບວ່າເຮົາຊິປະຜົວ ວ່າຊິເອົາຜົວໃໝ່ ຈັກມັນຊິສ່ຳໃດຫັ້ນນະ ຄິດໄປແນວນັ້ນຫັ້ນນະ. ລາວບໍ່ຕົບບໍ່ຕີແລ້ວກະຢາ ພໍໄດ້ກິນເຂົ້າແລ້ວກະຢູ່ນຳກັນໄປແນວນັ້ນແຫຼະ ຄິດຫັ້ນນະ. ແລ້ວກະ ກິນໄປກິນມາ ຢູ່ໄປຢູ່ມາ ໄດ້ເງິນໄດ້ຄຳກໍບໍ່ຄິດວ່າຊິສ້າງ ແຮງໄດ້ເງິນແຮງຄຳ ແລ້ວກໍແຮງບ່ອນມັນໄປໄກຫັ້ນນະ ແຮງຢູ່ແຮງອົດແຮງທົນ ແຮງບໍ່ໄດ້ ແຮງເຮັດດີແຮງບໍ່ໄດ້ຫຍັງຫັ້ນນະ ແລ້ວກໍຕັດສິນໃຈ. ມາແລ້ວເພິ່ນມາຕາມບໍ່? ມາ ມາຕາມ ອີກ ໂດຍ ແມ່ນແລ້ວ ມານຳອີກ ມານຳຢູ່ນຳກັນ 2 ເດືອນ ແລ້ວກະບໍ່ມີເຮືອນຢູ່ເດ້ ກັບມານີ້ ແລ້ວກະຢູ່ເຮືອນເອື້ອຍນີ້ແຫຼະ ເອື້ອຍພໍ່. ເຈົ້າໜີເພິ່ນມາ ເພິ່ນຕີເຈົ້າ ເຈົ້າໜີເພິ່ນມາ ເພິ່ນມານຳ. ແມ່ນ. ກັບມາ ກັບມາອີກແລ້ວ ກັບມາຂໍຄືນດີນຳ. ແມ່ນ ຂໍຄືນດີ ເຮົາກໍຄິດວ່າເພິ່ນຊິປ່ຽນແປງຫັ້ນນະ ປ່ຽນແປງມາຢູ່ນີ້ປະມານເດືອນໜຶ່ງ ຫຼືວ່າ 2 ເດືອນນີ້ແຫຼະ ຄືເກົ່າ. ອອກໄປໃສກໍໄປບໍ່ໄດ້ ໄປຫຼິ້ນນຳໝູ່ນຳຄູ່ກໍໄປບໍ່ໄດ້ ຖ້າວ່າໄປຫາພໍ່ແມ່ ໄປໃສມາ ໄປຫາພໍ່ເຈົ້າ ໄປຢູ່ນຳພໍ່ເຈົ້າບໍ່ ມັນມີຮີດຄອງມາແຕ່ໃສ ໄປຮັກໄປມັກພໍ່ ແລ້ວກໍອົດບໍ່ໄດ້ ນີ້ພົນຫັ້ນ ຜູ້ຢູ່ເຮືອນໃກ້ໆນີ້ກໍຮູ້ໄດ້ຍິນຫັ້ນນະ ກາງຄືນນີ້ ຈົ່ມໝົດມື້ໝົດຄືນ ຖ້າເຈົ້າຕອບຖືວ່າຖືກຕົບຖືກຕີ ແຕ່ວ່າເຈົ້າ ເວົ້າຫຍັງລະບໍ່ໃຫ້ຖຽງ. ແມ່ນ ເວົ້າຫຍັງກໍບໍ່ໃຫ້ຖຽງ ບໍ່ໃຫ້ຕອບ. ຖ້າຖຽງລະຄູມຕາຂຽວ ແມ່ນ ທັນທີເລີຍ. ແມ່ນ. ໂອ້ ນີ້ເພິ່ນກໍໄດ້ຍິນແບບຈົ່ມຢູ່ໝົດຄືນ ເຮືອນໃກ້ໆກັນເດ້ ຈົ່ມ ຖ້າວ່າເຈົ້ານັ່ງຢູ່ເຊີຍໆແນວນີ້ແຫຼະ ຖືວ່າໂອເຄແລ້ວ ເຈົ້າຕອບຄຳດຽວຖືວ່າຕາດຳຕາຂຽວ. ເພິ່ນເວົ້າຜິດ ເພິ່ນເວົ້າຜິດເວົ້າຖືກກໍໃຫ້ເພິ່ນເວົ້າໄປ. ແມ່ນ ບໍ່ໃຫ້ຕອບ. ບໍ່ມີສິດຖຽງນະ ວ່າແລ້ວກໍໄດ້. ຖ້າວ່າເຮົາບໍ່ຢາກຟັງ ເຮົາກໍອອກໄປຫຼິ້ນ ເຈົ້າກັບມາເຈົ້າກໍໄດ້ເຈັບຄືເກົ່າ. ເຈີຄືເກົ່າ. ແມ່ນ. ຄຸມື້ນີ້ກໍເລີຍຍັງບໍ່ຢາກຄິດປານໃດເລື່ອງຄູ່ຄອງ. ກະອັນຢາກ ອັນຄິດຢູ່ ແຕ່ວ່າມັນ ແຕ່ຂໍໃຫ້ ຫາຄົນທີ່ດີ ຂໍໃຫ້ເປັນຄົນດີໆເຖາະ. ແມ່ນ. ຍັງຫາຄົນດີໆບໍ່ໄດ້ຫັ້ນນະ. ມັນເວົ້າຍາກໂຕນີ້ເນາະ. ອັນນີ້ມັນຊ້ຳຮອຍ. ບອກກັນເທື່ອດີໆຢູ່ ດີແຕ່ທຳອິດຊື່ໆຫັ້ນ ບັດເທິງໄປອອກລາຍອີກ ແມ່ນ ຊີ້ນະ. ເຫັນບໍ່ ມັນຈັກຊິເວົ້າແນວໃດ. ເຈົ້າກໍຕີບໍ່? ຂໍໂທດເດີ ຜົວເຈົ້າກໍຕີບໍ່? ບໍ່ໄດ້ເຄີຍຕີຈັກເທື່ອ ຜົວເຮົາມີແຕ່ແບບຫ່ວງຫັ້ນນະ ຫ່ວງໄປໃສບໍ່ໄດ້ ແຕ່ວ່າ ຜົວເຈົ້ານັ້ນຫ່ວງເຈົ້າ. ໂດຍ. ບໍ່ໃຫ້ໄປໃສ. ໂດຍ. ເຈົ້າໄປໃສແລ້ວ ລາວຄືຈັ່ງວ່າຫ່ວງ? ໄປແບບ ເຮົາໄປໄຮ່ໄປສວນຫັ້ນນະ ຄືເຮົານີ້ແບບ ຜົວເພິ່ນນີ້ວ່າມີແບບເຮັດວຽກພະນັກງານແບບ ເຈົ້າ ມີເງິນເດືອນ ເຈົ້າ ຄືເຮົາແບບຄົນປະຊາຊົນທຳມະດາ ແບບ ເຈົ້າ ເຮັດໄຮ່ເຮັດສວນ ເຮັດໄຮ່ເຮັດສວນແຫຼະ ແບບຊວນລາວໄປ ຕື່ນເຊົ້າມາແລ້ວກໍຊວນໄປ ລາວບໍ່ໄປ ບໍ່ໄປ ລາວໄປຄົນດຽວ ບັດນີ້ເຈົ້າບໍ່ໄປ ເພິ່ນບໍ່ມີຫຍັງກິນ ໄປຍາມເຮັດໄຮ່ ໄປເສຍຫຍ້າ ໄປຖາງໄຮ່ຄົນດຽວແບບນັ້ນນະ ບັດມາກໍວ່າ ເອີ ເຈົ້າດີໃຈແລ້ວໄປຄົນດຽວ ຫັ້ນນະ ບັດຊວນລາວໄປ ເພິ່ນບໍ່ໄປ ເຈົ້າໄປຄົນດຽວ ມາກໍຍັງເຈັບຄືເກົ່າ ເຈົ້າດີໃຈໄປໄຮ່ຄົນດຽວ ແລ້ວກໍໄປຊ້ອມ ບັດນີ້ໄປຊ້ອມເບິ່ງ ຢ້ານເມຍໄປແບບໄປຫຼິ້ນ ຢ້ານເມຍຄືຈະໄດ້ບໍ່ຮູ້ຄືກັນ. ອັນນີ້ເລື່ອງຈິງບໍ່? ແມ່ນ. ໄປໄຮ່ກໍຜິດ. ແມ່ນ ໄປໄຮ່ແລ້ວຄິດວ່າເມຍຫັ້ນ ຢ້ານວ່າເມຍໄປຫຼິ້ນຜູ້ບ່າວ. ແມ່ນ ຄິດວ່າໄປນັດກັນຢູ່ຊູ້ ອັນນີ້ນັດກັນຊູ້ ເຈົ້າ ຢູ່ປ່າຫັ້ນແຫຼະ ຄິດວ່າແນວນັ້ນ ບໍ່ໄດ້ຄິດຊ້ຳວ່າເມຍໄປເຮັດວຽກ. ແຕ່ວ່າຕອນເຮົາປະກັບຜົວເຮົາ ຊີວິດນັ້ນແບບເຮົາຢູ່ກັບຜົວເຮົາ ແບບຄົນປະຊາຊົນທຳມະດານີ້ ແບບເຂົ້າກິນບາງມື້ໄດ້ ບາງມື້ບໍ່ໄດ້ ແຕ່ຕີລາວບໍ່ກ້າຕີ ແບບເຮົາເວົ້າຫັ້ນນະວ່າ ຖ້າເຈົ້າຕີຕອນໃດ ເຮົາກໍໄປຫາຜູ້ໃຫຍ່ ເຮົາວ່າຈັ່ງຊີ້ແຫຼະ ເຂົ້າກິນກໍຍັງບໍ່ມີ ບັດເຮົາໄປຫາ ບາງທີກໍໄປຫາໜໍ່ໄມ້ມາຂາຍ ມາຂາຍ ບາງມື້ກໍຂາຍໄດ້ ບາງມື້ກໍຂາຍບໍ່ໄດ້ ບາງມື້ມາຂາຍໜໍ່ໄມ້ບໍ່ໄດ້ ວ່າເຈົ້າໄປຫຼິ້ນ ເຮົາວ່າໄປຫຼິ້ນຈັ່ງໃດຂາຍບໍ່ໄດ້ ບາງມື້ກໍຂາຍບໍ່ດີເດ້ ບໍ່ມີຜູ້ຊື້ ແລ້ວເພິ່ນວ່າຖ້າບໍ່ມີຜູ້ຊື້ກໍຊິໄປເຮັດຫຍັງ ເຮົາກໍບໍ່ຮູ້ແຫຼະ ບາງມື້ກໍຂາຍໄດ້ ບາງມື້ກໍຂາຍບໍ່ໄດ້ຫັ້ນນະ ກໍຖຽງກັນ ລູກອັນສອງຄົນຍັງນ້ອຍ ມາໄປຂາຍໜໍ່ໄມ້ມາ ຖ້າແມ່ມາຢາກກິນເຂົ້າ ຊື້ເຂົ້າກ່ອງມາສອງກ່ອງ ລູກ ໄປຂາຍເຄື່ອງໄປ ໄປ. ຜົວທາງສາວລາວນີ້ຕີ ຕົບຕີ ແຕ່ວ່າຄືທາງເອື້ອຍລາວນີ້ ຜົວຫວງ ໂດຍ ບໍ່ໃຫ້ໄປໃສ ໂດຍ ຢາກໃຫ້ນອນນຳກັນຢູ່ເຮືອນ ໂດຍ ຢູ່ນຳກັນຢູ່ເຮືອນ ຢູ່ນຳກັນຢູ່ເຮືອນ ແຕ່ວ່າ ຢູ່ນຳກັນຢູ່ເຮືອນ ຢູ່ໃນເຮືອນ ແຕ່ວ່າບໍ່ໄດ້ກິນຫຍັງ ແບບມີແນວກິນກໍຍັງໄຄເດ້ ອັນນັ້ນແຫຼະ ຈັ່ງວ່າ ມີແນວກິນຫັ້ນນະ ຢູ່ໃນເຮືອນແບບເຮົາຈົ່ມວ່າຢາກກິນນັ້ນຢາກກິນນີ້ ເພິ່ນຮ້າຍ ບໍ່ຢາກໃຫ້ສ້າງໃຫ້ສາ ໂດຍ ບໍ່ຢາກໃຫ້ຫາ ບໍ່ຢາກໃຫ້ທຳມາຫາກິນນະ ບໍ່ໄດ້ກໍ ໄປແລ້ວກໍໄປນຳກັນ ໄປທາງໃດໄປນຳກັນ ຖ້າໄປນະເພິ່ນບໍ່ໃຫ້ໄປຫັ້ນນະ ໄປຄົນດຽວ ຖ້າໄປແລ້ວຕ້ອງໄປກັບລາວ ໂດຍ ໄປກັບລາວ ລາວບໍ່ໄປ ຖ້າລາວບໍ່ ແບບບາງມື້ຖືວ່າດຸໝັ່ນລະ ຖືວ່າໄປນຳກັນ ຖືວ່າແບບລາວຂີ້ຄ້ານກໍຢູ່ນຳລາວຫັ້ນແຫຼະ ບາງທີກໍປູກກ້ວຍ ປູກກ້ວຍມາໄປຂາຍກໍບໍ່ໄດ້ບອກເມຍ ຂາຍໄດ້ເທົ່າໃດໄປກິນໝົດຫັ້ນນະ ບາງທີເວົ້າຂໍໂທດນຳ ມື້ເພິ່ນກິນ ເວົ້າຂໍໂທດ ມື້ເພິ່ນກິນຢາ ກິນຫຍັງມີແຮງ ແລ້ວກໍມື້ກໍຢາກໄປກໍຈັ່ງໄປ ໂດຍ ມື້ຂີ້ຄ້ານແຫຼະນອນ ໂດຍ ນອນແລ້ວກໍຕ້ອງໃຫ້ເມຍນອນນຳ ໂດຍ ບໍ່ໃຫ້ເມຍໄປ ແບບບໍ່ໃຫ້ອອກໄປປ່ານະ ໃຫ້ຢູ່ເຮືອນຫັ້ນແຫຼະ ໄປ ແຕ່ວ່າເມຍໄປນີ້ ຢ້ານເມຍໄປຮັກຄົນອື່ນຫັ້ນນະ ເພິ່ນເວົ້າ ທັງທີ່ເຈົ້າກໍບໍ່ໄດ້ໄປເຂົ້າໃນເມືອງໃນນາ ໄປໄຮ່ໄປສວນພຸ້ນ ໂດຍ ບໍ່ໄດ້ເຄີຍໄປໃນເຮືອນໃນນາຈັກເທື່ອ. ເຄື່ອງຂອງເຂົາບໍ່ໄດ້ຄືວ່າແຕ່ງທີ່ ຄືຕອນເຮົາຢູ່ນຳຜົວ ຜົວນັ້ນປູກກ້ວຍເທົ່ານັ້ນແຫຼະ ເຮັດແລ້ວປູກກ້ວຍໄປຂາຍກ້ວຍມາ ແລ້ວກໍບໍ່ໄດ້ໃຫ້ເມຍຈັກກີບເລີຍ. ຕອນເຮົາປະກັບຜົວເຮົານີ້ ເອື້ອຍນ້ອງເຮົາແບບ ເພິ່ນກໍດີໃຈນຳຫັ້ນນະ. ປະກັບຜົວເຮົາມາ ເພິ່ນກໍພາໄປທ່ຽວໄປກິນ ພີ່ນ້ອງຢູ່ບ້ານນີ້ ຖາມກໍຖາມເປັນຄວາມຈິງ. ແຕ່ວ່າອ້າຍຜູ້ພາເຮົາໄປ ແບບວ່າຕອນເຮົາປະກັບຜົວເຮົາແຕ່ບິດນະກໍຍັງຢູ່ ກໍພາໄປ ວ່າດີໃຈວ່າເຮົາປະກັບຜົວ ແລ້ວກໍຜູກແຂນໃຫ້ ກໍພາໄປກິນ ພາໄປທ່ຽວ ໄປເອົາໄປຫຼິ້ນຫັ້ນນະ ເວົ້າວ່າໃຫ້ດີໃຈເດີ ໃຫ້ສະຫວ່າງ ແບບໃຫ້ລືມກັບຜົວເກົ່າຫັ້ນນະ. ຄຸມື້ນີ້ກໍທຳມະດາແລ້ວ ບໍ່ໄດ້ນັ້ນປານໃດແລ້ວຕິ. ໂດຍ ໄຫ້ບໍ່ ຄືເຈົ້າຄືສາວເຈົ້າມາຕອນນັ້ນ ໄຫ້ມາບໍ່? ແນວໃດ? ບໍ່ ເຈົ້າມາແຕ່ບ້ານຜົວນະ. ໄຫ້ມາ ກໍທຳມະດາຫັ້ນເນາະ ຜົວຕົບຜົວຕີກໍໄຫ້ມາຫັ້ນແຫຼະ. ໄຫ້ ຄືເອື້ອຍນີ້ ເອື້ອຍນີ້ກໍຄືກັນ ມາປະ ໄຫ້ຫັ້ນແຫຼະ ທຳມະດາ. ເວົ້າຄວາມກັນມາ ໃນໃຈ ໂດຍ ເສຍໃຈແບບເຫຼືອໃຈຫັ້ນນະ ຢູ່ນຳກັນມາຫຼາຍປີແລ້ວກໍບໍ່ມີຫຍັງ ເຂົ້າກິນກໍຍັງບໍ່ມີ. ດີບໍ່ໄດ້ດີ ແຕ່ວ່າເລື່ອງເຂົ້າກິນນີ້ບໍ່ໄດ້ ເງິນຄຳນີ້ບໍ່ໃຫ້. ເວົ້າງ່າຍໆ ຂີ້ຄ້ານຊະ. ໂດຍ ຜົວເຈົ້າເນາະ ຄັນເວົ້າຄຳສັ້ນໆກໍໄດ້. ໂດຍ ໄດ້ຜົວຂີ້ຄ້ານ. ໂດຍ ແຕ່ພໍເມຍດຸ ພໍເມຍຊິໄປຫາຢູ່ຫາກິນ ພັດບໍ່ໃຫ້ໄປອີກ ບາດນີ້ຫ້າມເມຍອີກຫັ້ນນະ. ແຕ່ວ່າຖາມວ່າ ເຈົ້າເຫັນເຮົາໄປຮັກຄົນອື່ນ ເຈົ້າເຫັນບໍ່? ບໍ່ເວົ້າ ບໍ່ເວົ້າເຊີຍໆຢູ່ ແບບເວົ້າໄປຜ່ານໆ ຄືຫຶ້ນຊື່ໆນະ. ຖາມຕົວຈິງວ່າເຈົ້າເຫັນບໍ່? ຢາກຫາເລື່ອງ ຢາກຜ່ານໄປຊື່. ໂດຍ ຫາເລື່ອງຜ່ານໄປຊື່. ເຮົາຖາມ ແມ່ນໃຜ ເຈົ້າບອກໃຫ້ຂ້ອຍແດ່ວ່າ. ບໍ່ບອກ ມາແລ້ວກໍຮ້າຍດ່າເທົ່ານັ້ນແຫຼະ. ໂອ້ຍ ພີ່ນ້ອງເອີຍເນາະ ເວົ້າຄວາມກັນກະໄຫ້ຢູ່. ເວົ້າຄວາມແບບຕຽນຈະປະນະ ໄຫ້ແບບວ່ານ້ອຍໃຈຫັ້ນນະ. ໄອ້ນ້ອງກໍບອກວ່າຊິໄຫ້ເຮັດຫຍັງຫັ້ນນະ ນ້ອຍໃຈ. ມັນຄົນ ພາຜົວເຮັດຜົວໄປ ແບບແມ່ຍ່າກໍໄຫ້ ພໍ່ປູ່ກໍໄຫ້ ແບບບໍ່ໃຫ້ປະຫັ້ນນະ. ແບບເຮົາກໍທຳ ປູ່ຍ່າກໍດີທາງເຈົ້າກັນເນາະ. ດີຢູ່ ປູ່ຍ່າຮັກຢູ່ ຕອນນີ້ກໍເປັນຫຍັງກໍປູ່ຍ່າຍັງໂທຫາ. ແຕ່ວ່າປູ່ຍ່າກໍອີ່ຕົນຢູ່ ຕອນເຮົາປະນະ ປູ່ເຮົາກໍມາໄຫ້ຢູ່. ແຕ່ກີ້ນັ້ນຢູ່ນຳຍ່າ ຢູ່ນຳຍ່າ ເມືອເຮືອນຍ່າແຕ່ກີ້ນະ ແບບສັ່ງສອນບໍ່ໄດ້ຫັ້ນນະ. ເຮົາກໍມາ ມາແລ້ວກໍປະຜົວກໍນຳມາ ນຳມາແຫຼະ ມາແບບວ່າຄືວ່າຊິເປັນຄົນດີຄືກັນນີ້ແຫຼະ ມາຢູ່ພີ້ຄືກັນ ຖ້າວ່າຢູ່ໄປກໍບໍ່ດີ ແລ້ວກໍປະອີກ. ປູ່ຍ່າກໍຍິນດີວ່າໃຫ້ໄປຢູ່ນຳລູກໃພ້ ວ່າຢ້ານລູກໃພ້ເຮັດໄດ້ ແລະຢ້ານພໍ່ເຖົ້າແມ່ນາຍ ຄັນວ່າຢູ່ແຮ່ງກວ່າເກົ່າ ຈື່ອີກ. ຕອນນັ້ນຍັງບໍ່ຈື່ ມັນໄດ້ຢູ່ນຳຍ່າ ໄປໄຮ່ໄປສວນໄປນຳຍ່າ ບັດຕອນນີ້ອອກແຍກມາແຕ່ຍ່າ ແລ້ວກໍໄປຄົນດຽວ ບັດນີ້ແຮ່ງຈື່ ແຮ່ງທຸກກວ່າເກົ່າ. ເຂົ້າກິນບາງມື້ໄດ້ ບາງມື້ບໍ່ໄດ້. ລູກເຮົາຕອນນີ້ຄັນເວົ້າພື້ນເລື່ອງເກົ່າ ເວົ້າເລື່ອງເກົ່າແບບຢູ່ນຳພໍ່ລາວບໍ່ມີເຂົ້າກິນ ລາວໄຫ້. ແບບເວົ້າແບບ ໂອ້ຍ ແມ່ຢູ່ຄົນດຽວນີ້ຍັງວ່າມີເຂົ້າກິນ ຖ້າວ່າເງິນຊື້ຂະໜົມກໍມີຢູ່ ແມ່ໄປຮັບຈ້າງ ຕອນນັ້ນມີຫຍັງກໍບໍ່ມີ. ລູກຫັ້ນເຂົາເວົ້ານີ້ແບບເວົ້າເລື່ອງແບບວ່າ ສຸກເຮົາແຕ່ເກົ່າມາ ເຂົາຍັງໄຫ້ລູກ ແບບລາວກໍຄຶດຮູ້ແລ້ວ. ເພິ່ນໃຫຍ່ແລ້ວເນາະ. ໂດຍ ໄຫ້ຫຼາຍຕົນແລ້ວວ່າ. ໂອ້ຍ ພີ່ນ້ອງ ປານໃນໜັງອັນນີ້ເນາະ. ປານສ້າງເປັນລະຄອນເລື່ອງໜຶ່ງໄດ້ເລີຍນະ ອັນນີ້ ສຳລັບນີ້ ພີ່ນ້ອງເອີຍ ເພາະວ່າຊີວິດລາວຄ້າຍໆ ຄ້າຍຄຶງກັນ ຄ້າຍໆກັນ. ສາວ ບາດນີ້ລະ ຍາມມານີ້ ໄປຖາມເຈົ້າໜ້ອຍໜຶ່ງ ເຈົ້າກັບອັນ ເຈົ້າກໍຄືກັນບໍ່? ພີ່ນ້ອງກັນບໍ່ ຫຼືໝູ່ຄູ່ກັນ? ໝູ່ ຄູ່ກັນ ຊຸມຂ້ອຍ. ຂໍໂທດເດີ ຢ່າວ່າຊັ້ນວ່າຊີ້ເດີ. ຄືເຈົ້ານີ້ກໍອັນນັ້ນຄືກັນບໍ່? ຜົວຕີ ຜົວເຕະ ຜົວຕີຄືກັນ ຫຼືເປັນໄປແບບໃດຜົວເຈົ້າ? ຄັນບໍ່ເວົ້າບໍ່ປາກກໍບໍ່ຕີ ຄັນວ່າປາກຖຽງກັນກໍຕີ. ມັນຊິຄືກັບລາວນີ້ ກິນຢາຄືກັນບໍ່? ແມ່ນ. ຄືເປັນແນວນັ້ນພີ່ນ້ອງເອີຍເນາະ. ມີລູກແລ້ວບໍ່ເຈົ້າ? ມີແລ້ວ. ຈັກ ມີຜູ້ໜຶ່ງ. ຢູ່ໃສເຮືອນເຈົ້າ ຕົວໃດ? ເດ້ ຫຼັງເຮືອນລາວຕົວນີ້ ທາງຫຼັງເຮືອນຂ້ອຍນີ້ແຫຼະ. ຕິດກັບເຮືອນເຈົ້ານີ້ເລີຍບໍ່? ເດ້ ຂ້າງຫຼັງເຮືອນລາວນີ້. ຄັນຂຶ້ນໄປທາງນັ້ນກໍຊິເຫັນ. ໂອເຄ ຂ້ອຍຢູ່ນຳພໍ່ນຳແມ່ ບໍ່ມີເຮືອນຢູ່ຊ້ຳ. ຢູ່ນຳພໍ່ນຳແມ່ ຢູ່ນຳກັນຫັ້ນແຫຼະ. ລູກຊາຍຜູ້ໜຶ່ງ ກໍເລີຍໄປນຳກັນໄດ້ເລີຍບາດນີ້ ເປັນໝູ່ ມີແຕ່ຜົວປ້າຄືກັນເນາະ. ແມ່ນ ໄປໃສກໍໄປນຳກັນ ໄປກິນເຫຼົ້າກິນເບຍໄປນຳກັນ. ຂໍໂທດເດີ ພີ່ນ້ອງເອີຍ ເປັນແມ່ຮ້າງນຳກັນນະ ວ່າແລ້ວກໍໄດ້. ເປັນໝູ່ລະສາມຄົນ ໄປທາງໃດກໍໄປນຳກັນ. ເອົາຜົວພ້ອມກັນບໍ່ ຫຼືວ່າເອົາຄົນລະເທື່ອ? ຄົນລະເທື່ອ. ອັນນີ້ເປັນເອື້ອຍເອົາກ່ອນ ເອື້ອຍເອົາກ່ອນ ອັນນີ້ເອົານຳຫຼັງ ທີສອງ ອັນນີ້ນະ. ປະ ແລ້ວກະຜູ້ນີ້ປະກ່ອນ ຜູ້ທີໜຶ່ງປະກ່ອນ ແລ້ວນີ້ຜູ້ທີສອງ ແລ້ວຜູ້ທີສາມປະຜົວຫັ້ນນະ. ພີ່ນ້ອງເອີຍເນາະ ອັນ ຊື່ຫຍັງ? ລືມຖາມຊື່ເລີຍ. ຊື່ເຈົ້າ? ຂ້ອຍຊື່ແທ້ຊື່ວັນ ບາງຄົນເຂົາມັກເອີ້ນວ່າມະຫາ. ຮະ? ຊື່ຫຼິ້ນນະຊື່ມະຫາ ຊື່ແທ້ນະຊື່ວັນ. ຊື່ສາວວັນ. ໂດຍ. ຊື່ຫຼິ້ນນະຊື່ມະຫາ. ໂດຍ. ມະຫາຫຼືມະຫາ? ໂອ້ຍ ແລ້ວ ມະຫາ. ຢ່າຢືນຕໍ່ໜ້າແຂກ. ຢ່າເພິ່ນດອກ ຢ່າເພິ່ນ. ຈັກປີແຫຼະຄືເຈົ້າ? ຂ້ອຍ 25 ຊິເຂົ້າ 26 ແລ້ວ. ເປັນຫາກໍໄດ້ລູກ ມານີ້ລູກ ມານີ້ ນີ້ເບິ່ງໂທລະສັບຢູ່ນີ້ມາ. ປີນີ້ແລ້ວ. ພີ່ນ້ອງເນາະ ຜົວບ້ານໃດ? ຢ່າດື້ ເຂົາຫາຍເດ້ລູກ. ໂອ້ ແຮງໄກຄັກບາດນີ້. ໄປເຫັນກັນຢູ່ໃສນີ້? ນີ້ຈັບ ຢ່າດື້ ຢ່າດື້ ຫຼິ້ນໂທລະສັບນີ້ນອນ ເຂົາຫາຍເດ້ຈັ່ງໃດ. ຜົວເຈົ້ານະມາເຮັດວຽກຢູ່ແຖວນີ້ ແລ້ວມາເຫັນກັນ ມັກກັນບາດນີ້. ອີຫຍັງລູກ? ພີ່ນ້ອງເນາະ. ບໍ່ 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 ຕົກເດ້. ຄືສາວນີ້ກະ ອັນຜົວເຈົ້າມາເຮັດວຽກຢູ່ພີ້ບໍ່? ແມ່ນ ກໍໄດ້ເຫັນກັນ. ໂດຍ ມາແປພາສາເດ້ ສວນແມ່ວິກ. ແປພາສາ. ໂດຍ. ລາວເປັນລ່າມບໍ່? ແມ່ນ ເປັນລ່າມແປພາສາ. ແມ່ນ ພາສາຈີນລາວໄດ້ ພາສາລາວລາວໄດ້. ມາແປ ເປັນຄົນແປພາສາ. ໂອ້ ເກັ່ງເຕີບ. ອັນນີ້ລູກເຈົ້າ? ໂດຍ. ຫັນໜ້າມາພີ້ດູຫຳ. ລູກຊາຍ. ລູກຊາຍ ຫາກະລຸກໄປເຈັບ ອັນນີ້ຫາກະດີ. ຄືພໍ່ແລ້ວເບິ່ງນີ້ ຄືພໍ່ຄັກໆໂລດນີ້ ແມ່ນລະວະ? ໂອ້ຍ ຂີ້ຢ້ານຖ້າອັນນີ້ນະ. ແຕ່ວ່າອັນນີ້ ຄືພໍ່ ເພາະວ່າບໍ່ຄືແມ່ເດ້. ແມ່ນບໍ່? ຄືພໍ່ບໍ່? ຈັກແລ້ວ ກໍບໍ່ຮູ້ ໃຜກໍບໍ່ຮູ້. ຄືພໍ່ ຂ້ອຍເບິ່ງແລ້ວກໍຄືພໍ່ຢູ່ ເພາະວ່າໜ້າຕາມັນແບບ ມັນຢາກລຸກໜ້ອຍໜຶ່ງນະ ປາກມັນກໍຢາກແຫຼມໜ້ອຍໜຶ່ງ. ໂອ້ຍ ຄືໃຜກໍຄັກແທ້. ບໍ່ ພື້ນວ່າໜ້າຕາເພິ່ນຫັ້ນນະ. ພີ່ນ້ອງເອີຍ ທຳໃຈເຫິງບໍ່? ຂໍໂທດເດີ ເຫິງເຕີບ ກວ່າຊິທຳໃຈໄດ້. ແມ່ນ. ຈັກເດືອນ? ປະມານເດືອນໜຶ່ງ ຫຼືວ່າ 2 ເດືອນນີ້ແຫຼະ ເພາະວ່າຄຶດຕອນຢູ່ນຳກັນ ຕອນສ້າງນຳກັນ ຢູ່ນຳກັນໃໝ່ໆ ກະຄຶດຮອດຢູ່ ພັດເວລາ ຄຶດໄປຕອນເວລາລາວທຳລາຍເຮົາຫັ້ນນະ ທຳລາຍຮ່າງກາຍເຮົາ ຢ່າຊະ ຜູ້ຊາຍແບບນັ້ນ ເອົາບໍ່ເອົາກະຢ່າ ແລ້ວກະແບບຕອນເວລາຄິດຮອດກະຄຶດຕອນເວລາເຂົາທຳລາຍກະອົດເອົາ ແບບໃຈຕົວເອງຫັ້ນ ປອບໃຈຕົວເອງ ຕົວເອງຫັ້ນ. ຖ້າຢູ່ນຳລາວໄປກໍຄືຊິບໍ່ ແມ່ນ ບໍ່ ຂໍໂທດ ຄືຊິບໍ່ຈະເລີນນະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຄືຊິມີແຕ່ມາຜ່ານເຮົາ. ແມ່ນ. ຖ້າເຈົ້າໄດ້ເງິນລາວກໍບໍ່ຍັງແມ່ນບໍ່? ບໍ່ຄ່ອຍຍັງ. ຂ້ອຍແມ່ນບໍ່ໄດ້ຫາເງິນ ບໍ່ໄດ້ຫາຄຳ ມີແຕ່ລ້ຽງລູກ. ມີແຕ່ລາວຫາ. ໂດຍ ມີແຕ່ລາວຫາ ຫາມາກະ ແຮ່ງເຂົ້າທາງລາວເລີຍບາດນີ້. ແມ່ນ ຫາມາກະໄດ້ເງິນມາ ບໍ່ແມ່ນວ່າຊິມອບໃຫ້ເມຍ ລາວຄຸ້ມຄອງເອງ. ຂ້ອຍພໍແຕ່ຢາກກິນຫຍັງກະໄດ້ກິນ ພໍແຕ່ບໍ່ໄດ້ອຶດເຄື່ອງກິນຫັ້ນນະ ມີແຕ່ແບບນັ້ນຊື່ໆ. ແນວກິນແນວຢາກລາວຊື້ມາໃຫ້. ໂດຍ. ເວົ້າແທ້ບໍ່ໄດ້ຕົວະ. ກະອັນແບບວ່າເລື່ອງເຮັດວຽກເຮັດງານ ຂ້ອຍບໍ່ໄດ້ເຮັດຫຍັງ ມີແຕ່ລ້ຽງລູກຢູ່ເຮືອນ ຢາກໄດ້ຫຍັງ ຢາກກິນຫຍັງກະຊື້ມາໃຫ້ກິນ ມີແຕ່ນັ້ນ. ເອີຍ ເມື່ອຍເດ້. ມີເງິນໜ້ອຍໜຶ່ງລະຊື້ເຂົ້າກິໂລ. ເຈົ້ານີ້ເປັນຄົນຫາ. ໂດຍ. ທັງຫາ ທັງລ້ຽງລູກ ທັງຫຍັງ. ເຮົາເລີຍ ເຮົາເປັນໄປເອງ ຖ້າບໍ່ໄປກໍບໍ່ມີເຂົ້າກິນ ຄືເວົ້າຫັ້ນແຫຼະ ເພິ່ນກໍນອນ. ອັນນີ້ຄືກັນບໍ່? ຫາເອງກິນເອງ. ເອີຍ ພີ່ນ້ອງເອີຍ 5,000 ໃຫ້ກວ່າລະຄອນອັນນີ້ເນາະ ບໍ່ແມ່ນເວົ້າດອກ ເພາະວ່າມານຶກວ່າເພິ່ນເປັນຜູ້ແສບຜູ້ສາວມາຢູ່ນຳກັນເດ້ ແລ້ວພັດເອົາໄປມາພັດແຮ່ງມາຮ້າງນຳກັນເບິດເລີຍ ອັນນີ້ບັດນີ້ເນາະ. ເຮົາຄິດໃນໃຈນະ ຄິດໃນໃຈແບບວ່າ ຢູ່ນຳຜົວກໍຍັງຫາເອງ ຢູ່ຄົນດຽວກໍຍັງຫາເອງ ທຳໃຈຢູ່ຄົນດຽວນະ. ຄິດໃນໃຈ. ຄູ່ມື້ນີ້ກໍຂໍໂທດເດີ ຢາກໄດ້ຢູ່ບໍ່? ຢາກໄດ້ຜົວອີກຢູ່ບໍ່? ກໍຢາກໄດ້ຢູ່ ແຕ່ວ່າຢາກໄດ້ແບບ ຄິດນຳລູກແດ່ ຢາກໄດ້ຢູ່ຜົວ ບໍ່ແມ່ນວ່າຢາກໄດ້ ແຕ່ຢາກໄດ້ຄົນທີ່ດີໆຫັ້ນແຫຼະ. ບໍ່ຢາກໄດ້ຜົວ ໃຜຊິຫາໃຫ້ກິນ? ບໍ່ຢາກໄດ້ ຢູ່ແລ້ວ ຢາກໄດ້. ແມ່ນຫຍັງກໍເຈົ້າເວົ້າກີ້ນີ້? ຫຍັງ? ບໍ່ຊ້ຳລອຍຫຍັງກໍເຈົ້າວ່າ? ອະດີດມັນຊ້ຳລອຍ ອັນນີ້ຊ້ຳລອຍເກົ່າ ເພາະວ່າເຄີຍເຈັບມາແລ້ວ. ຄັນໄດ້ຜົວບໍ່ດີ ຊິມາຊ້ຳລອຍເກົ່າອີກ. ກ່ອນຊິເອົາຜົວ ຊິເອົາຢູ່ຜົວ ບໍ່ແມ່ນແຕ່ບໍ່ຄິດ ຢາກເອົາຢູ່ ແຕ່ວ່າຢ້ານມັນເປັນຄືເກົ່າ ມັນທຸກຫຼາຍແລ້ວກໍຢ້ານແບບມັນທຸກ ຄິດຢາກໄດ້ຢູ່. ບໍ່ມີໃຜບໍ່ຢາກໄດ້ຜົວດີໆດອກເນາະ. ແມ່ນ. ມີຢາກໄດ້ຜົວດີເບິດທຸກຄົນຫັ້ນແຫຼະ. ເກີດມາກໍບໍ່ແມ່ນວ່າຢາກຢູ່ນຳພໍ່ນຳແມ່ຕະຫຼອດ ເກີດມາກໍຢາກໄດ້ຄອບຄົວຄືເປັນຂອງຕົວເອງ. ຢາກໄດ້ຄອບຄົວທີ່ສົມບູນວ່າຊັ້ນຊະເນາະ. ເຮັດຈັ່ງໃດ ເຂົາໄດ້ເຮົາມາແລ້ວເຂົາບໍ່ເບິ່ງບໍ່ແຍງ. ມີຜູ້ບ່າວມານຳຢູ່ ຜູ້ບ່າວປາກເຊເດ້ ມານຳບ່າວຕຽງ ບ່າວຕຽງມາ ມືກ້ອງບ່າວຕຽງເດ້. ບໍ່ມີໃຜສົນໃຈດອກ ຖານະມັນຕ່າງກັນ. ຜູ້ບ່າວປາກເຊໄດ໋ ລາວມາແຕ່ປາກເຊພຸ້ນໄດ໋ຫາ. ໃຜຊິຮັບໄດ້ ເຮົາເປັນແມວ. ມັນບໍ່ກ່ຽວດອກ. ໃຜຮັບໄດ້ກັບໃຜແບບວ່າມີແບບ ມັນອີຫຍັງກໍມັນບໍ່ໄດ້ເຈື່ອນຄືຕາຝັ່ງເຊຕິ ບໍ່ໄດ້ຍິນບໍ່ເພງ. ເອີຍ ພີ່ນ້ອງເອີຍ ກະນ້ອຍຄົນທີ່ແບບບໍ່ຕິແມ່ຮ້າງຫັ້ນນະ. ສ່ວນຫຼາຍເຂົາກໍຕິຫັ້ນແຫຼະ. ບາງຄົນກໍຕິ ມີລູກກໍມີ ລູກຈົນກິນຫຼາຍໂພດກໍມີ. ເຮົາຄືເວົ້ານັ້ນແຫຼະ. ເຈົ້າ ເຈົ້າ ເຈົ້າ. ຫາເອງ ຖ້າຢູ່ນຳຜົວກໍຫາເອງ ແຕ່ວ່າເບິ່ງຖານະ ແຕ່ວ່າເຮົາຊິໄຄ່ໆ ແບບໄຄ່ໆ ຖ້າວ່າຢູ່ຄົນດຽວ ຢູ່ຄົນດຽວ ຖ້າວ່າເຮົາມີເຂົ້າ ເຮົາກໍຊື້ເຂົ້າ ເຮົາຢາກກິນ ແບບວ່າເຮົາໄປເຮັດວຽກນີ້ ມີແບບຜູ້ອີ່ຕົນນະ ແບບເອື້ອຍນ້ອງ ແບບມາແລ້ວເອົາເງິນໃຫ້ ແລ້ວກໍຊື້ກິນ. ຕອນຢູ່ນຳຜົວນັ້ນ ຫາເອງແຮ່ງທຸກກວ່າ. ແບບກິນຫຍັງກໍບໍ່ໄດ້ກິນຫັ້ນນະ ຕອນຢູ່ນຳຜົວນະ ມີເງິນໜ້ອຍໜຶ່ງໄປຫາມາຂາຍໜໍ່ໄມ້ບໍ່ຂາຍຫຍັງ ກໍເຈົ້າໄວ້ບໍ່ດີກໍຜົວລັກໄປທຳ. ບໍ່ມີເງິນເລີຍ ແຕ່ວ່າຢູ່ນຳກັນກັບຜົວນີ້ ເງິນວ່າລ້ານໜຶ່ງ ຊິຈັບໄປຈັບນຳເພິ່ນກໍບໍ່ມີ ມີແຕ່ 10 ພັນ 20 ພັນ ແລ້ວກໍຊື້ເຂົ້າກິໂລກິນເທົ່ານັ້ນ. ອັນນີ້ຢູ່ເອງນະ ຄິດວ່າຢາກໄດ້ເຮືອນ ເຫັນໝູ່ໄດ້ ແລ້ວກໍຕັ້ງໄປນຳ ເຮັດໄປນຳ ໄປຫາເຮັດວຽກມາ ເຮັດວຽກມາກໍແມ່ໂທມາວ່າ ອັນນັ້ນລົກ ກົດມັນເລີຍເດີ ມັນເພິ່ນລົກແລ້ວມາລົກມັນອີກ ຕັດນ້ຳມັນອີກ ຕັດນ້ຳມັນແລ້ວປູແລ້ວເຮັດວຽກ ຖ້າຍາມມັນປົງ ແມ່ມາໂທບອກວ່າ ຫຍ້າປົງແລ້ວເດີ ມາເຮັດຫຍ້າອີກ. ເຮັດໄປທ້ອງທາງ ຄິດຈັ່ງໃດ ຕອນຢູ່ຜົວມາ ຄິດໄປຄິດມາເຮັດບໍ່ໄດ້ ຜົວຫ່ວງຕະຫຼອດ ເຮັດໄປ. ໂດຍ ໂດຍ. ເຂົ້າກໍບໍ່ມີ ເງິນ. ແຕ່ວ່າຄືດິນອັນນີ້ກໍດິນເຈົ້າເອງບໍ່? ແມ່ນ ດິນພໍ່ແມ່ປັນໃຫ້. ນີ້ຮອດໃສ ແມ່ນບໍ່? ແມ່ນ ມີແຕ່ຂ້າງນີ້ແຫຼະຂຶ້ນໄປ. ໝ່ອງທາງລົດນີ້? ແມ່ນໆໆ. ໝ່ອງລົດເຂົາຈອດຫັ້ນບໍ່ໄດ້ແມ່ນບໍ່? ແມ່ນ ອັນຢູ່ນີ້ລົງມາຍັບໜ້ອຍໜຶ່ງ ບ່ອນອັນປ່ອງເຫຼັກຕາສວຍຫັ້ນ. ໄປດີເດີ ບໍ່ຕຽງເດີ. ຄືກັນບໍ່? ບໍ່ ຄືແຫຼະ ຄ້າຍໆ. ຮະ? ຄ້າຍໆແຫຼະ ຄ້າຍໆກັນ. ອ້າຍຂ້ອຍ. ອໍ ບໍ່ ຄ້າຍໆ ເລີຍ ເຂົາຈັບນະ ແມ່ຮ້າງເບິດສາມເລີຍ. ອ້າວ ເຈົ້າໄປເຮັດເດັກກະດອກກະເດຍແທ້. ເບິດແມ່ນເບິດສາມຄົນເລີຍ. ຄືມາເຮັດກັນປະຜົວປະລູກແທ້. ໄປເບິ່ງ ຢ່າຢຽບເຄື່ອງນັ້ນນະ ໄປໆໆ ຢ່າພາຫຼິ້ນຢູ່ຫັ້ນນະ ຢ່າຢຽບ ນົວແຕກຢູ່ນັ້ນນະ. ປະຜົວ ອອກມາ ອອກມາ. ເອົາ ຜົວ ຢ່າຫຼິ້ນຢູ່ຫັ້ນ ໄປນົວແຕກຢູ່ນັ້ນນະ. ເປັນເອື້ອຍນ້ອງກັນເບິດເລີຍບໍ່? ບໍ່ ສອງຄົນລາວນີ້ເອື້ອຍນ້ອງກັນ. ຕອນນີ້ໝູ່ ແຕ່ກີ້ບໍ່ຮູ້ວ່າລາວກັບຂ້ອຍກໍແມ່ຮ້າງຄືກັນ. ສາມຮ້າງເລີຍ. ສາມ ແມ່ນ. ໂອ້ ໂພດໂພ ລູກຊາຍນັ້ນ ລູກສາວບໍ່? ແມ່ນ ແມ່ນ ອັນນີ້ ກັບຜູ້ນີ້ແມ່ນບໍ່ສາວ? ແມ່ນແລ້ວ. ອັນນີ້ແມ່ນຜູ້ກາງ. ສະບາຍດີດູນາງ. ອີຫຼ້າ ປິ່ນໜ້າມານີ້. ມາພີ້ດູ ສະບາຍດີດູລູກ ນົບມືສະບາຍດີດູ. ນົບມືແມ່ ສະບາຍດີນະ. ນັ່ງລົງລູກ ຢ່າດື້. ສາມຄົນ ຜູ້ນີ້ລູກສາມ ຜູ້ນີ້ລູກສອງເນາະ ຜູ້ນີ້ລູກໜຶ່ງ. ດື້ເຂົ້າມາ. ເອີ ລຽງກັນມາເລີຍ. ໂອ້ ແນ່ນອນ ແນ່ນອນ. ໂອເຄ ເອົາ ມີນີ້ ບັດນີ້ແຫຼະ ອັນ ຂ້ອຍລົບກວນລົງ ເຈົ້າລົງມາພີ້ໜ້ອຍໜຶ່ງແດ່. ດຽວຈະໃຫ້ອ້າຍຕຽງເພິ່ນຖ່າຍຕໍ່ ຈະໃຫ້ລາວພາເບິ່ງນີ້ໜ້ອຍໜຶ່ງ ພີ່ນ້ອງເອີຍເນາະ ສະພາບເຮືອນຊານລາວ. ໂອເຄ ເຮືອນຜູ້ຮາກ ເຮືອນເຈົ້ານອນຢູ່ນີ້ອີ່ຫຼີລະຫວາ? ເຮືອນ ທັງເຮືອນທັງຮ້ານຄ້າ. ແມ່ນ ທັງເຮືອນທັງຂາຍ ຢູ່ແບບຢູ່ນຳລູກສາມຄົນ. ແບບບໍ່ໄດ້ຢູ່ນຳໃຜ ຢູ່ແຕ່ນຳລູກນີ້ແຫຼະ. ພາຂ້ອຍຍ່າງມາເບິ່ງນີ້ກ່ອນໜ້ອຍໜຶ່ງ ຊິຈົບຄລິບແລ້ວພີ່ນ້ອງເອີຍ. ມີໄຟຟືນໄຟຟ້າຂ້າງໃນຢູ່. ແມ່ນ ຕໍ່ມາແຕ່ເຮືອນອ້າຍ. ເປັນເຮືອນ ເປັນຝາກະຈາດຄືລາວເວົ້າອີ່ຫຼີ ຝາກະຈາດ ແລະ ທາງນີ້ຮ້ານຄ້າເນາະ ສາວເນາະ. ແມ່ນໆ. ເອົາໄປ ລົບກວນພາຂ້ອຍຍ່າງເຂົ້າເບິ່ງແດ່ ເຈົ້າຂາຍຫຍັງແດ່ອັນນີ້? ຂາຍແບບນີ້ແຫຼະ ພໍໄດ້ໃຫ້ລູກ ອັນ ມີເງິນໄປໂຮງຮຽນ. ເປັນຮ້ານຄ້ານ້ອຍໆນະ. ແມ່ນ. ພີ່ນ້ອງເອີຍ ຂາຍເປັນ ກິນກໍຢູ່ນີ້ ນອນກໍຢູ່ນີ້. ທັງກິນທັງຂາຍນະ ເອົາແລ້ວກໍໄດ້. ແມ່ນໆ. ເປັນຂະໜົມຫວຽດເນາະ. ແມ່ນ. ສັ່ງມານຳຫວຽດ ຂາຍໄດ້ລະຄືວ່າຖິ້ມໃຫ້ເພິ່ນກຳໄລກິນ. ມີໄຂ່ ນີ້ຂ້ອຍເປີດເບິ່ງໄດ້ບໍ່? ໄດ້ ໆ. ມີຫຍັງອັນນີ້? ໂອ້ ເປັນກະແລັມ ແມ່ນລະຫວາ ກະແລັມລະຫວາ? ໂດຍ ແມ່ນແຫຼະ. ກະແລັມ ແລ້ວກໍມີເປັນອັນນັ້ນນະ ມີຫຼາຍຢ່າງ ມີສອງຊ່ອງເນາະ. ໂອ້ ໂຕນີ້ເບຍ ໂຕນີ້ ໂອ້ ຂອງແທ້ເລີຍໂຕນີ້ ພີ່ນ້ອງເອີຍເນາະ. ຕູ້ເຢັນອັນໜ່ວຍໜຶ່ງ. ແມ່ນ. ອັນນີ້ເປັນເຮືອນຄົວລາວເລີຍ. ຖ້າຈະເປີດຂາຍ ຈະເປີດໂຕນີ້ບໍ່? ໂຕນີ້ແມ່ນແລ້ວ. ໂຕນີ້ແມ່ນເດົາເອົາ ເດົາເອົານ້ຳຈີນ. ດາວ. ແມ່ນ. ໄດ້ຍິນວ່າເດົາ ຄືທີ່ວ່າເດົາ ເດົາ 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 ແບບວ່າບໍ່ທັນມີເງິນເດ້ ຢາກໃຊ້ອັນດຽວ. ເບິດແລ້ວບໍ່? ຍັງ ຍັງຜ່ອນບໍ່ເບິດຢູ່. ແມ່ນ. ແບບຮອດກຳນົດແລ້ວບໍ່ຖອກ ແລ້ວແບບເອົາໄປຢືມເງິນເອື້ອຍຕໍ່ໃສ່ໃຫ້ເຂົາ. ເອົາວ່າແຕ່ວ່າເບິດໜີ້ຫວຽດນະເບິດແລ້ວ. ແມ່ນ. ເປັນໜີ້ເອື້ອຍຕໍ່ບັດນີ້. ໂດຍ ແມ່ນແຫຼະ. ໂຕນີ້ມີຫຍັງໂຕນີ້? ຂໍໂທດເດີ. ອັນແບບນ້ຳຫວານ. ເປັນພວກ M100 M100 ພີ່ນ້ອງເນາະ ເປັນນ້ຳອັນນີ້ ຢູ່ດີລູກ. ນະ ເອົາຄົນລະຂວດ ແກ້ຮ້ອນ ແກ້ຮ້ອນ. ເປັນຂວດເທົ່າໃດນີ້ສາວ? 13,000. 13,000. ໂອເຄ ໂອເຄ ພີ່ນ້ອງເອີຍເນາະ. ໂອ້ ໂອ້ ຢ້ານວ່າລາວໃຫ້ກິນເອງໂຕນະ. ຢອກ ຢອກ. ເອົາ ອັນນີ້ ນີ້ອັນລຸງລ້ຽງເລີຍ ອັນນີ້ເດີ ລຸງ ເປັນລຸງ ລຸງລີ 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 ລຸງລີລ້ຽງເດີ. ອ້າຍຊື່ລຸງລີເດີ. ອັນນັ້ນລຸງຕຽງອັນນັ້ນ. ເອົາລີ ບິລລີຕ່າງຫາກ ບິລລີຕ່າງຫາກ ບ່າວບິລລີນະຕ່າງຫາກ ກໍຮູ້ຈັກກັນ ໝູ່ກັນນີ້ແຫຼະ ໝູ່ກັນນີ້ແຫຼະ. ເອົານີ້ຮະ ເອົາໄໝ? ເອົາບໍ່? ປ່ຽນ ລູກຊິປ່ຽນໂຕໃດ? ປ່ຽນກໍປ່ຽນນະ ປ່ຽນເອົາ ໃຫ້ປ່ຽນເອົາ ປ່ຽນເອົາ. ບໍ່ ໂອເຄ ອ່ະ ດຽວໃຫ້ແມ່ເຈົ້າໄລ່ມາບັດນີ້. ໂອເຄ ພີ່ນ້ອງເອີຍ ໄປ ມີແຕ່ອ້າຍຂໍຈົບຄລິບກ່ອນເດີ ດຽວຈັກໜ່ອຍຊິໄປເບິ່ງເຮືອນເອື້ອຍເຈົ້າ. ໂດຍ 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 ຊິໃຫ້ອ້າຍຕຽງເພິ່ນມາຖາມໄຖ່ຕື່ມ. ເອົ້າ ສະບາຍດີ ສະບາຍດີ ສູ້ໆເດີ. ໂດຍ ເປັນກຳລັງໃຈໃຫ້. ເອົາ ໂດຍ ເອົາ ສູ້ໆເດີ ເບິດສອງສາມຊາວ ພີ່ນ້ອງເອີຍ. ສາມຫາງ ໄປໃຫ້ອັນຂໍໄມນີ້ ບໍ່ແມ່ນອ້າຍທີ່ອາຍຸສ່ຳກັນໃດ 28 ປີສ່ຳກັນກັບລາວ ແຕ່ວ່າອາຍຸສ່ຳກັນ ແຕ່ໜ້າຕາມັນຕ່າງ. ວ້າຍ ຄືກັນຫັ້ນແຫຼະ ຄືກັນ ຄືກັນ. ພີ່ນ້ອງເອີຍ ເອົາ ມີແຕ່ຖືວ່າເປັນຄັ້ງແລກທີ່ບ່າວລີມາຫາທາງນ້ອງໆເພິ່ນ ພີ່ນ້ອງເອີຍເນາະ. ເຮືອນສາວຝົນ ຈັກສາວໄປທາງໃດ ແມ່ຮ້າງສາມຄົນ. ກໍຍັງເວົ້າຢູ່ ຊິເອົາຜູ້ບ່າວປາກເຊມາຜູ້ໜຶ່ງ ເວົ້າຢູ່ ເອົາ ເອົາແລ້ວນີ້ ເອົາແຕ່ປາກເຊພຸ້ນ. ໄຫວເປົ່າ ມາຖາມດີໆດູ. ເອົາ ແຊວນ້ອງເພິ່ນ ພີ່ນ້ອງເອີຍ. ເອົາ ມີແຕ່ຝາກພີ່ຝາກນ້ອງເນາະ ທາງລາວກະມີແຕ່ເປັນແມ່ຮ້າງຊ້ຳໃຈ. ເບິດສາມຄົນເລີຍ ລຽງກັນອ້ອຍຊ້ອຍ ກໍແຕ່ງເປັນໜັງເລື່ອງໜຶ່ງໄດ້ເລີຍ ກໍວ່າ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ ພີ່ນ້ອງ ບາຍບາຍເດີ. ເອົາ ສະບາຍດີ ດີເດີນ້ອງແມັກເດີ. ໄປມາຖືກທາງແລ້ວ ເອົາໄປເບິ່ງ ແຊວນ້ອງເມກກ່ອນ ພີ່ນ້ອງເອີຍ. ເອົາ ຢູ່ດີມີແຮງ ຝາກເຄສນ້ອງໆເພິ່ນແດ່ ພີ່ນ້ອງ ບາຍບາຍ ເຈີກັນ ໂດຍໆ.